ຊາດລາວແມ່ນຊາດໜຶ່ງທີ່ມີປະຫວັດແຫ່ງການກຳເນີດອັນຍາວນານຂອງໂລກ ແລະ ໄດ້ສືບທອດໃນການຄົງຕົວ ແລະ ຂະຫຍາຍຕົວເປັນເວລາຫຼາຍພັນປີ. ມີມູນເຊື້ອດຸໝັ່ນໃນການອອກແຮງງານ, ສາມັກຄີປອງດອງ, ຮັກເຊື້ອແພງຊາດ, ຮັກວັດທະນະທຳຮີດຄອງປະເພນີທີ່ເປັນເອກະລັກອັນດີງາມມາແຕ່ບູຮານນະການ ແລະ ອັນພົ້ນເດັ່ນກວ່າໝູ່ ແມ່ນມູນເຊື້ອແຫ່ງການຕໍ່ສູ້ອັນອົງອາດກ້າຫານບໍ່ຍອມຈຳນົນ ຕ້ານການຮຸກຮານຂອງສັດຕູຈາກພາຍນອກຢ່າງເດັດດ່ຽວໜຽວແໜ້ນ ຂອງບັນດາບັນພະບຸລຸດເຮົາໃນການທ້ອນໂຮມ ປົກປັກຮັກສາ ແລະ ສ້າງສາປະເທດຊາດ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ ໃນແຕ່ລະຍຸກແຕ່ລະສະໄໝ ສືບທອດຕໍ່ກັນມາຈົນເຖິງປັດຈຸບັນ. ປະເທດລາວຕັ້ງຢູ່ໃຈກາງຂອງແຫຼມອິນໂດຈີນ, ປຽບເໝືອນດວງດອກຈຳປາກຳລັງໄຂກາບເບັ່ງບານຢູ່ເທິງຜືນແຜ່ນດິນຂອງເຂດແຄວ້ນອາຊີອາຄະເນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທີ່ບໍ່ມີຊາຍແດນຕິດກັບທະເລ, ແຕ່ເປັນເສັ້ນທາງຜ່ານທີ່ສຳຄັນລະຫວ່າງບັນດາປະເທດໃນຂົງເຂດອາຊີຕາເວັນອອກສຽງໃຕ້. ມີຊາຍແດນຕິດຈອດກັບຫ້າປະເທດຄື ທິດເໜືອຕິດກັບສາທາລະນະລັດປະຊາຊົນຈີນ, ທິດໃຕ້ຕິດກັບລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບສາທາລະນະລັດສັງຄົມນິຍົມຫວຽດນາມ, ທິດຕາເວັນຕົກຕິດກັບລາຊະອານາຈັກໄທ ແລະ ທິດຕາເວັນຕົກສຽງເໜືອຕິດກັບສະຫະພາບມຽນມາ. ຊາດລາວມີປະຫວັດສາດແຫ່ງການກຳເນີດມາຫຼາຍພັນປີ. ບັນພະບຸລຸດລາວ ແລະ ປະຊາຊົນລາວຜູ້ຮັກຊາດ ໄດ້ຕໍ່ສູ້ປົກປັກຮັກສາ ແລະ ສ້າງສາສືບທອດກັນມາຫຼາຍເຊັ່ນຄົນ. ໃນສະຕະວັດທີ 14 ເຈົ້າຟ້າງຸ່ມເປັນກະສັດຜູ້ທຳອິດ ທີ່ໄດ້ທ້ອນໂຮມບັນດາຫົວເມືອງ ແລະ ແຄວ້ນຕ່າງໆ ໃຫ້ກາຍເປັນອານາຈັກເອກະພາບຄັ້ງທຳອິດ ເອີ້ນວ່າ ອານາຈັກລ້ານຊ້າງ ຫຼື ປະເທດລ້ານຊ້າງ. ກາງສະຕະວັດທີ 16 ເຈົ້າໄຊຍະເສດຖາທິລາດ ໄດ້ມາສ້າງຕັ້ງເມືອງວຽງຈັນ ໃຫ້ກາຍເປັນນະຄອນຫຼວງວຽງຈັນແທນນະຄອນຫຼວງພະບາງ, ຈົນກາຍມາເປັນສູນກາງໃນການສ້າງສາພັດທະນາໃນປັດຈຸບັນ. ໃນສະຕະວັດທີ 17 ພາຍໃຕ້ລາຊະການຂອງເຈົ້າສຸລິຍະວົງສາ, ອານາຈັກລ້ານຊ້າງຍິ່ງໄດ້ຮັບການສ້າງສາໃຫ້ອຸດົມຮັ່ງມີ ແລະ ເຂັ້ມແຂງ, ຈົນເປັນທີ່ເກງຂາມ ແລະ ຖືກຍອມຮັບຈາກບັນດາອານາຈັກໃກ້ຄຽງ ແລະ ຊາວຕາເວັນຕົກ. ໃນສະຕະວັດທີ 18 ເປັນໄລຍະແຫ່ງການເສື່ອມໂຊມ, ອານາຈັກລາວລ້ານຊ້າງຖືກແຕກແຍກຄວາມສາມັກຄີ, ແບ່ງອອກເປັນສາມອານາຈັກຄື ອານາຈັກວຽງຈັນ, ອານາຈັກຫຼວງພະບາງ ແລະ ອານາຈັກຈຳປາສັກ, ອັນເປັນຊ່ອງວ່າງເຮັດໃຫ້ສັກດິນາຕ່າງດ້າວສວຍໃຊ້ຄວາມອ່ອນແອຂອງສັກດິນາລາວ ເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນ, ເຊິ່ງແກ່ຍາວຮອດ 114 ປີ. ຕົກມາໃນປີ 1804 ເຈົ້າອະນຸວົງເປັນກະສັດລາວທີ່ມີຄວາມອົງອາດກ້າຫານ, ສະຫຼຽວສະຫຼາດ, ເກັ່ງກ້າສາມາດ, ໄດ້ນຳພາປະຊາຊົນລາວຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດຂອງຊາດລາວ. ໃນປີ 1827 ຫາປີ 1828 ເຖິງວ່າການຕໍ່ສູ້ພາຍໃຕ້ການນຳພາຂອງເຈົ້າອະນຸວົງເພື່ອກອບກູ້ເອກະລາດບໍ່ໄດ້ຮັບໄຊຊະນະກໍຕາມ, ແຕ່ມັນກໍມີຄວາມໝາຍອັນເລິກເຊິ່ງ ແລະ ມໍລະດົກແຫ່ງນ້ຳໃຈຮັກຊາດ ເດັດຂາດບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ. ຍ້ອນປະເທດລາວມີທີ່ຕັ້ງຍຸດທະສາດເປັນທາງຜ່ານ, ມີຊັບພະຍາກອນອັນອຸດົມຮັ່ງມີ, ຈຶ່ງເປັນສາເຫດເຮັດໃຫ້ສັກດິນາປະເທດໃກ້ຄຽງ ແລະ ບັນດາອິດທິກຳລັງປະເທດຕາເວັນຕົກ ຢາກເຂົ້າມາຍຶດຄອງດິນແດນແຫ່ງນີ້. ທ້າຍສະຕະວັດທີ 19 ພວກຈັກກະພັດລ່າເມືອງຂຶ້ນຝຣັ່ງ ໄດ້ເຂົ້າມາຮຸກຮານອິນໂດຈີນ ແລະ ໄດ້ຍຶດເອົາລາວເປັນຫົວເມືອງຂຶ້ນໃນປີ 1893. ຫຼັງຈາກນັ້ນ, ພວກມັນກໍທຳການກົດຂີ່ຂູດຮີດປະຊາຊົນລາວບັນດາເຜົ່າຄືດັ່ງຂ້າທາດ. ແຕ່ດ້ວຍມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງບັນພະບຸລຸດລາວທີ່ຮັກຊາດໃນຫຼາຍຍຸກຫຼາຍສະໄໝທີ່ໄດ້ສ້າງໄວ້ນັ້ນ, ປະຊາຊົນລາວບັນດາເຜົ່າໄດ້ພ້ອມກັນລຸກຂຶ້ນຕໍ່ສູ້ຕ້ານພວກຈັກກະພັດລ່າເມືອງຂຶ້ນຝຣັ່ງຜູ້ຮຸກຮານ ດ້ວຍຂະບວນການຕ່າງໆໃນທົ່ວປະເທດ ເຊັ່ນ ຂະບວນການຕໍ່ສູ້ຂອງພໍ່ກະດວດຢູ່ແຂວງສະຫວັນນະເຂດ ປີ 1901 ຫາປີ 1903, ຂອງອົງແກ້ວອົງກົມມະດຳຢູ່ແຂວງສາລະວັນ ປີ 1901 ຫາປີ 1937, ເຈົ້າຟ້າປັດໄຈຢູ່ແຂວງຊຽງຂວາງ ປີ 1918 ຫາປີ 1922, ຂະບວນລຸກຮືຂຶ້ນຂອງຊົນເຜົ່າລື້ເມືອງສິງ, ເຜົ່າໄທແດງຢູ່ແຂວງຫົວພັນ, ອົງແສນເມືອງຍອດອູ ແຂວງຜົ້ງສາລີ, ໃນຄົວຄຳຢູ່ວຽງຈັນ ແລະ ຕະຫຼອດຮອດຂະບວນການລຸກຮືຂຶ້ນດ້ວຍອາວຸດຂອງຊາວໄຮ່ນາບັນດາເຜົ່າຈາກຊາດ ຕັ້ງຫຼາຍຄັ້ງຫຼາຍຫົນຕໍ່ເນື່ອງກັນຢ່າງອົງອາດກ້າຫານ. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນເກີດຂຶ້ນດ້ວຍອາລົມຄຽດແຄ້ນຕາມກຸ່ມກ້ອນໃຜມັນ, ໂດຍບໍ່ມີການປະສານສົມທົບຈາກທົ່ວປະເທດ, ຂາດແນວທາງ ແລະ ຍັງບໍ່ມີພັກນຳພາຢ່າງຖືກຕ້ອງ. ຂະບວນການຕໍ່ສູ້ຊ້ຳພັດດຳເນີນໄປໃນເງື່ອນໄຂທີ່ສະພາບການສາກົນຍັງບໍ່ທັນເອື້ອອຳນວຍ. ໃນທີ່ສຸດກໍຖືກປາບປາມຢ່າງນອງເລືອດ ແລະ ປະຊາຊົນລາວບັນດາເຜົ່າກໍບໍ່ສາມາດຫຼຸດພົ້ນອອກຈາກສະພາບແຫ່ງຄວາມເປັນຂ້ອຍຂ້າມາຕາງ ແລະ ຊີວິດອັນລຳບາກໄດ້ເລີຍ. ເພື່ອພາລະກິດປົດປ່ອຍຊາດ, ປະທານໂຮຈິມິນໄດ້ຄົ້ນຄວ້າພົບເຫັນສັດຈະທຳທີ່ຍິ່ງໃຫຍ່ຈາກບົດຮຽນການປະຕິວັດຣັດເຊຍເດືອນຕຸລາ. ທ່ານໄດ້ສະຫຼຸບວ່າ ຢາກກູ້ຊາດໄດ້ແມ່ນບໍ່ມີຫົນທາງອື່ນໃດນອກຈາກເສັ້ນທາງປະຕິວັດກຳມາຊີບ. ຍ້ອນເຫັນໄດ້ເສັ້ນທາງກູ້ຊາດຄືແນວນັ້ນ, ປະທານໂຮຈິມິນຈຶ່ງໄດ້ນຳເອົາລັດທິມາກເລນິນເຂົ້າເຜີຍແຜ່ຢູ່ອິນໂດຈີນຢ່າງເປັນຂະບວນກວ້າງຂວາງ ແລະ ສົມທົບກັບລັດທິຮັກຊາດອັນແທ້ຈິງ, ຈົນກາຍເປັນກະແສຟອງປະຕິວັດອັນຟົດຟື້ນ, ອັນໄດ້ສ້າງເງື່ອນໄຂອັນສຸກງອມໃຫ້ແກ່ການສ້າງຕັ້ງພັກຄອມມູນິດອິນໂດຈີນຂຶ້ນໃນວັນທີ 3 ເດືອນ 2 ປີ 1930 ເຊິ່ງໄດ້ສ້າງເງື່ອນໄຂໃຫ້ຂະບວນການຕໍ່ສູ້ຂອງສາມຊາດອິນໂດຈີນກ້າວຂຶ້ນສູ່ຄຸນນະພາບໃໝ່, ໄປຄຽງຄູ່ກັບການຕໍ່ສູ້ປົດປ່ອຍຊາດຂອງປະຊາຊົນອິນໂດຈີນ. ບັນດານັກກູ້ຊາດຂອງລາວກໍໄດ້ເຄື່ອນໄຫວສົມທົບກັບສາຂາພັກຄອມມູນິດອິນໂດຈີນ ແລະ ໄດ້ມີການຈັດຕັ້ງນຳພາຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ. ໃນປີ 1934 ຄະນະພັກແຄວ້ນລາວໄດ້ຮັບການສ້າງຕັ້ງຂຶ້ນ ແລະ ໄດ້ດຳເນີນການປຸກລະດົມຂົນຂວາຍຂະບວນການຕໍ່ສູ້ຂອງປະຊາຊົນ ແລະ ນຳພາປະຊາຊົນລຸກຮືຂຶ້ນຍຶດອຳນາດການປົກຄອງໃນທົ່ວປະເທດ ຈາກກຳມືຂອງພວກຟາດຊິດຍີ່ປຸ່ນ ແລະ ພວກລ່າເມືອງຂຶ້ນຝຣັ່ງ ໃນວັນທີ 23 ສິງຫາ ປີ 1945 ແລະ ປະກາດຄວາມເປັນເອກະລາດຂອງຊາດໃນວັນທີ 12 ຕຸລາ ປີ 1945 ຢູ່ນະຄອນຫຼວງວຽງຈັນ. ໄຊຊະນະດັ່ງກ່າວມີຄວາມໝາຍທາງປະຫວັດສາດອັນສຳຄັນທີ່ສຸດ. ມັນເປັນເທື່ອທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງຊະຕາກຳຂອງຕົນ ພາຍຫຼັງທີ່ຕົກເປັນຂ້ອຍຂ້າ ແລະ ເປັນປະເທດຖືກຕັດແບ່ງເປັນເວລາ 100 ກວ່າປີ. ແຕ່ວ່າເປັນທີ່ໜ້າເສຍດາຍ, ຜືນທຸງເອກະລາດປິວສະບັດເທິງແຜ່ນດິນລາວໄດ້ພຽງ 3 ເດືອນເທົ່ານັ້ນ, ໃນເດືອນມີນາ ປີ 1946 ພວກລ່າເມືອງຂຶ້ນຝຣັ່ງໄດ້ກັບຕ່າວຄືນມາຮຸກຮານປະເທດຂອງພວກເຮົາອີກເປັນຄັ້ງທີສອງ ໂດຍໄດ້ຮັບການຊ່ວຍເຫຼືອຈາກອັງກິດ ແລະ ພັນທະມິດ. ພວກເຂົາໄດ້ໃຊ້ກຳລັງທີ່ເໜືອກວ່າ, ມີທັງເຮືອບິນ, ລົດຖັງ, ປືນໃຫຍ່ ແລະ ທະຫານໂດດຈ້ອງສະໜັບສະໜູນ. ສະນັ້ນ, ນ້ຳໜ້ອຍຍ່ອມພ່າຍແພ້ໄຟ, ຈຶ່ງເຮັດໃຫ້ລັດຖະບານອິດສະຫຼະຈຳຕ້ອງໄດ້ຖອນອອກຈາກຕົວເມືອງ. ຕໍ່ສະພາບຄວາມຫຍຸ້ງຍາກລຳບາກດັ່ງກ່າວນັ້ນ, ພັກຄອມມູນິດອິນໂດຈີນໄດ້ວາງແນວທາງການເມືອງໃຫ້ສາຂາພັກແຄວ້ນລາວ, ໂດຍການຫັນເອົາກຳລັງໄປເຄື່ອນໄຫວຢູ່ເຂດຊົນນະບົດພູດອຍ ເພື່ອຂົນຂວາຍຈັດຕັ້ງນຳພາຂະບວນການຂອງປະຊາຊົນລາວບັນດາເຜົ່າເຂົ້າຮ່ວມການຕໍ່ສູ້ຕ້ານຈັກກະພັດຝຣັ່ງ, ທ່າມກາງກະແສຟອງຕໍ່ຕ້ານອັນແຮງກ້າຂອງປະຊາຊົນບັນດາເຜົ່າ. ໄດ້ເກີດກົມກອງປະກອບອາວຸດເປັນຫຼັກແຫຼ່ງໃຫ້ການຕໍ່ສູ້ ເຊັ່ນ ກອງໄຊຈັກກະພັດ, ກອງຟ້າງຸ່ມ ແລະ ກອງອື່ນໆ. ມາຮອດວັນທີ 20 ມັງກອນ ປີ 1949 ຢູ່ເຂດທີ່ໝັ້ນປະຕິວັດເຂດເມືອງຊຽງຄໍ້ ແຂວງຫົວພັນ, ໂດຍການບັນຊາຂອງສະຫາຍໄກສອນ ພົມວິຫານ, ເປົ້າໝາຍກໍເພື່ອນຳພາປະຊາຊົນບັນດາເຜົ່າລຸກຂຶ້ນປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກຈັກກະພັດຜູ້ຮຸກຮານ. ພາຍໃຕ້ການນຳພາຂອງພັກ, ກຳລັງປະຕິວັດສາມັກຄີຮ່ວມຮົບລະຫວ່າງສາມຊາດອິນໂດຈີນມີຄວາມແໜ້ນແຟ້ນຍິ່ງຂຶ້ນ. ກອງທັບ ແລະ ປະຊາຊົນເຮົານັບມື້ນັບຍາດໄດ້ໄຊຊະນະໃຫຍ່ຫຼວງໃນທົ່ວສະໜາມຮົບອິນໂດຈີນ. ພວກລ່າເມືອງຂຶ້ນຝຣັ່ງຈຳຕ້ອງເຊັນສັນຍາເຊີແນວ ປີ 1954 ກ່ຽວກັບອິນໂດຈີນ, ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ. ຮັບຮູ້ສອງແຂວງຫົວພັນ ແລະ ຜົ້ງສາລີ ເປັນເຂດຄຸ້ມຄອງໂດຍກົງຂອງກຳລັງປະຕິວັດ. ປະທານໄກສອນ ພົມວິຫານ ເລຂາທິການໃຫຍ່ ໄດ້ຕີຄວາມໝາຍໄຊຊະນະດັ່ງກ່າວວ່າ, ນີ້ເປັນໄຊຊະນະປະຫວັດສາດຂອງປະຊາຊົນລາວ, ກໍຄືໄຊຊະນະຂອງປະຊາຊົນສອງປະເທດຫວຽດນາມ ແລະ ກຳປູເຈຍ, ເຮັດໃຫ້ແອກຄອບຄອງເປັນເວລາ 60 ກວ່າປີຂອງພວກລ່າເມືອງຂຶ້ນຝຣັ່ງຢູ່ປະເທດເຮົາສິ້ນສຸດລົງ, ປະກອບສ່ວນເຂົ້າໃນການເປີດສາກ ແລະ ຊຸກຍູ້ຂະບວນວິວັດແຫ່ງການພັງທະລາຍຂອງລັດທິລ່າເມືອງຂຶ້ນແບບເກົ່າໃນຂອບເຂດທົ່ວໂລກ. ຢູ່ອິນໂດຈີນກໍຄືຢູ່ລາວ, ພາຍຫຼັງທີ່ຈັກກະພັດລ່າເມືອງຂຶ້ນຝຣັ່ງປະລາໄຊ, ຈັກກະພັດອາເມລິກາໄດ້ຂຸ້ນຂ້ຽວປັດເຂ່ຍຈັກກະພັດຝຣັ່ງເພື່ອໂດດເຂົ້າແທນ ແລະ ໄດ້ດຳເນີນນະໂຍບາຍປິດລ້ອມເສດຖະກິດຕໍ່ບັນດາປະເທດສັງຄົມນິຍົມ, ດຳເນີນສົງຄາມເຢັນ, ປະຕິບັດນະໂຍບາຍຫັນປ່ຽນໂດຍສັນຕິ, ເອົາລັດທິລ່າເມືອງຂຶ້ນແບບໃໝ່ປ່ຽນແທນລັດທິລ່າເມືອງຂຶ້ນແບບເກົ່າ, ປາບປາມຂະບວນການປົດປ່ອຍຊາດ, ຕ້ານຂະບວນການຕໍ່ສູ້ເພື່ອປົກປັກຮັກສາສັນຕິພາບຂອງປະຊາຊົນໃນໂລກ, ກໍຄືປະຊາຊົນລາວບັນດາເຜົ່າ. ເພື່ອປະຕິບັດກົນອຸບາຍພື້ນຖານ ຢາກເຮັດໃຫ້ປະເທດລາວກາຍເປັນເມືອງຂຶ້ນແບບໃໝ່ ແລະ ເປັນຖານທັບຂອງພວກມັນ, ໃນຂະນະທີ່ຝ່າຍປະເທດລາວພວມປະຕິບັດສັນຍາເຊີແນວປີ 1954 ຢ່າງເຂັ້ມງວດຢູ່ນັ້ນ, ຈັກກະພັດອາເມລິກາ ແລະ ພວກລູກມືໄດ້ທຳລາຍສັນຍາເຊີແນວຢ່າງເປີດແປນ. ໃນສະພາບດັ່ງກ່າວນັ້ນ, ມັນໄດ້ຮຽກຮ້ອງຕ້ອງການໃຫ້ມີຍຸດທະສາດໃໝ່ຂອງການປະຕິວັດ. ດັ່ງນັ້ນ, ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນໃນປີ 1951 ໄດ້ມີມະຕິຕົກລົງໃຫ້ແຕ່ລະປະເທດສ້າງຕັ້ງພັກຂອງໃຜມັນຂຶ້ນ ເພື່ອສືບຕໍ່ນຳພາການປະຕິວັດຢູ່ລາວ ແລະ ໄດ້ກະກຽມຄວາມພ້ອມດ້ານຕ່າງໆຢ່າງລະອຽດເປັນເວລາ 4 ປີ, ຈຶ່ງໄດ້ດຳເນີນກອງປະຊຸມໃຫຍ່ຄັ້ງທຳອິດຂອງຕົນ ນັບແຕ່ວັນທີ 22 ມີນາ ເຖິງ 6 ເມສາ ປີ 1955 ສ້າງຕັ້ງພັກຂອງຕົນຂຶ້ນທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ຊຶ່ງເປັນເຂດທີ່ໝັ້ນຂອງການປະຕິວັດໃນເວລານັ້ນ ແລະ ໄດ້ປະກາດສ້າງຕັ້ງພັກປະຕິວັດຂອງຕົນຂຶ້ນ, ເອີ້ນຊື່ວ່າພັກປະຊາຊົນລາວ, ໂດຍແມ່ນປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່ຂອງຄະນະບໍລິຫານງານສູນກາງພັກ. ໂດຍປະຕິບັດຕາມນະໂຍບາຍຂອງພັກໃນການຫັນທິດຕໍ່ສູ້ ແລະ ສົງຄາມພິເສດຂອງພວກລ່າເມືອງຂຶ້ນຈັກກະພັດອາເມລິກາ, ພັກໄດ້ເປີດກວ້າງແນວໂຮມເອກະພາບແຫ່ງຊາດໃນວັນທີ 6 ມັງກອນ ປີ 1956, ໄດ້ເປີດກອງປະຊຸມແນວລາວອິດສະຫຼະ ໄດ້ປ່ຽນມາເປັນແນວລາວຮັກຊາດ ເພື່ອສາມັກຄີທຸກກຳລັງທີ່ສາມາດສາມັກຄີໄດ້ເຂົ້າໃນແນວໂຮມແຫ່ງຊາດຢ່າງກວ້າງຂວາງ, ບົນພື້ນຖານພັນທະພາບກຳມະກອນຊາວນາ, ພາຍໃຕ້ການນຳພາຂອງພັກ, ແນໃສ່ລ້ອມປ່ຽວ ແລະ ຜັນແຍກສັດຕູຂອງຊາດ. ນັ້ນເປັນໜຶ່ງໃນບັນຫາຍຸດທະສາດທີ່ມີຄວາມໝາຍຕັດສິນໄຊຊະນະຂອງການປະຕິວັດ. ໃນເວລານັ້ນ, ແນວລາວຮັກຊາດໄດ້ປະຕິບັດພາລະບົດບາດອັນສຳຄັນສອງປະການຄື ເປັນຕົວແທນແຫ່ງສິດອຳນາດຂອງປະຊາຊົນ, ຊຶ່ງທັງເຮັດໜ້າທີ່ປົກຄອງ ແລະ ບໍລິຫານລັດໄປພ້ອມໆກັນ, ເປັນອົງການແນວໂຮມ ຊຶ່ງປະຕິບັດແນວທາງມະຫາຊົນຂອງພັກ, ເຕົ້າໂຮມຄວາມສາມັກຄີທຸກກຳລັງທີ່ຮັກຊາດ, ບັນດາເຜົ່າ, ບັນດາຊັ້ນຄົນ, ເພດໄວ, ສາສະໜາ, ເພື່ອສ້າງເປັນກຳລັງແຮງຕີສັດຕູ, ປົກປັກຮັກສາໝາກຜົນຂອງການປະຕິວັດ ແລະ ສ້າງເສດຖະກິດວັດທະນະທຳສັງຄົມ. ພັກເຮົາໄດ້ນຳພາປະຊາຊົນບັນດາເຜົ່າທັບມ້າງກົນອຸບາຍກໍ່ສົງຄາມກາງເມືອງຂອງຈັກກະພັດອາເມລິກາ ທີ່ແນໃສ່ດັບສູນກຳລັງຮັກຊາດ ແລະ ພາໄປເຖິງການເຊັນສັນຍາວຽງຈັນໃນປີ 1957 ສ້າງຕັ້ງລັດຖະບານປະສົມແຫ່ງຊາດຄັ້ງທີ 1 ຂຶ້ນ. ເຄີຍມີຜູ້ແທນແນວລາວຮັກຊາດເຂົ້າຮ່ວມໃນຖານະເປັນຕົວແທນອັນແທ້ຈິງໃຫ້ແກ່ປະຊາຊົນລາວບັນດາເຜົ່າ. ໂດຍການເຊີດຊູຄັນທຸງສັນຕິພາບເປັນກາງ, ຄວາມຖືກຕ້ອງປອງດອງແຫ່ງຊາດ, ດ້ວຍການສະແດງອອກໃນເຈດຕະນາດີຂອງກຳລັງຮັກຊາດ ໃນການປະຕິບັດສັນຍາວຽງຈັນປີ 1957 ພັກໄດ້ຕັດສິນໃຈນຳເອົາກອງທະຫານຂອງຕົນສອງກອງພັນຄື ກອງພັນທີ 1 ແລະ ກອງພັນທີ 2 ເຂົ້າຮ່ວມລາວ. ສ່ວນກຳລັງປະຕິວັດ ແລະ ກຳລັງປະກອບອາວຸດສ່ວນຫຼວງຫຼາຍໄດ້ກັບຄືນພູມລຳເນົາຂອງໃຜມັນ ເພື່ອເປັນພົນລະເມືອງດີ, ເຮັດໜ້າທີ່ປຸກລະດົມຂົນຂວາຍ, ກໍ່ສ້າງຮາກຖານທັງຍາດແຍ່ງກຳລັງສະໜັບສະໜູນຂອງປະຊາຊົນ ແລະ ເປີດກວ້າງແນວໂຮມແຫ່ງຊາດ, ຊຸກຍູ້ການຕໍ່ສູ້ທາງດ້ານການເມືອງ, ສົມທົບກັບການເຄື່ອນໄຫວຂອງລັດຖະບານປະສົມ, ອັນເຮັດໃຫ້ອິດທິພົນຂອງກຳລັງການປະຕິວັດແຜ່ກວ້າງຢ່າງໄວວາ. ໂດຍຢ້ານກົວຕໍ່ການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ ແລະ ຍ້ອນຖືກປະລາໄຊໃນກົນອຸບາຍຫຼອກເສືອອອກຈາກຖ້ຳ ຫັນປ່ຽນໂດຍສັນຕິ, ພວກສັດຕູໄດ້ໃຊ້ຄວາມຮຸນແຮງດ້ວຍກຳລັງອາວຸດຕ້ານກັບກຳລັງປະຕິວັດ ໄປພ້ອມກັບການເພີ່ມທະວີການແຊກແຊງເຂົ້າໃນວຽກງານພາຍໃນຂອງແນວລາວຮັກຊາດ. ປີ 1958 ພວກເຂົາໄດ້ໃຊ້ກຸ່ມປະຕິການຂົວຈັດໂຄ່ນລົ້ມລັດຖະບານປະສົມ, ທຳລາຍສັນຍາວຽງຈັນ, ຈັບກຸມຄຸມຂັງບັນດາຜູ້ນຳ, ເຂັ່ນຂ້ານັກຮົບປະຕິວັດ ແລະ ປະຊາຊົນຜູ້ຮັກຊາດ, ປິດລ້ອມສອງກອງພັນທີ່ເຂົ້າຮ່ວມລາວຄື ກອງພັນທີ 1 ຢູ່ຊຽງເງິນ ແຂວງຫຼວງພະບາງ ແລະ ກອງພັນທີ 2 ຢູ່ທົ່ງໄຫຫີນ ແຂວງຊຽງຂວາງ. ຕໍ່ໜ້າສະພາບການດັ່ງກ່າວນັ້ນ, ພັກໄດ້ຫັນທິດການຕໍ່ສູ້ດ້ວຍອາວຸດ ໂດຍປະຕິບັດຕາມແຜນນະໂຍບາຍ ແລະ ການຊີ້ນຳຂອງພັກ. ມາໃນວັນທີ 18 ພຶດສະພາ ປີ 1959 ກອງພັນທີ 2 ໄດ້ຜ່າວົງປິດລ້ອມຂອງສັດຕູ ກັບຄືນຖານທີ່ໝັ້ນປະຕິວັດຢ່າງອົງອາດກ້າຫານ ແລະ ຈາກນັ້ນຮອດເດືອນພຶດສະພາ ປີ 1960 ບັນດາຜູ້ນຳໄດ້ໂຕນອອກຈາກຄ້າຍຄຸມຂັງຂົນເຂັງ ເຂົ້າສູ່ຖານທີ່ໝັ້ນປະຕິວັດດ້ວຍຄວາມປອດໄພ. ເພື່ອປະຕິບັດເຈດຈຳນົງອັນມືດມົນຂອງພວກຈັກກະພັດ ແລະ ລູກມື, ພວກເຂົາໄດ້ເພີ່ມທະວີການກວາດລ້າງປາບປາມປະຊາຊົນຜູ້ຮັກຊາດຢ່າງປ່າເຖື່ອນ ລະບຸກໂຈມຕີກຳລັງປະຕິວັດຢ່າງປ່ວງບ້າ, ຫວັງດັບມອດກຳລັງປະຕິວັດ. ແຕ່ການກະທຳຂອງພວກເຂົານັ້ນ ຍິ່ງເພີ່ມທະວີຄວາມຄຽດແຄ້ນໃຫ້ປະຊາຊົນບັນດາເຜົ່າ, ຕະຫຼອດຮອດພາຍໃນຂອງພວກເຂົາເອງກໍເກີດມີຄວາມຂັດແຍ່ງກັນເອງ, ຈົນເກີດມີການລັດຖະປະຫານຂຶ້ນໃນເດືອນສິງຫາ ປີ 1960. ພັກໄດ້ກຳເອົາກາລະໂອກາດດັ່ງກ່າວ, ໂດຍມີແຜນນະໂຍບາຍສະໜັບສະໜູນກຳລັງລັດຖະປະຫານ ສົມທົບກັບກຳລັງປະຕິວັດ, ໄດ້ເປີດບັ້ນບຸກໂຈມຕີປົດປ່ອຍເອົາບໍລິເວນທົ່ງໄຫຫີນຊຽງຂວາງ ໃນເດືອນມັງກອນ ປີ 1961 ແລະ ໄດ້ເປີດກວ້າງຖານທີ່ໝັ້ນປະຕິວັດ, ຂະຫຍາຍເຂດປົດປ່ອຍລຽນຕິດແຕ່ເໜືອຮອດໃຕ້ຂອງປະເທດ ແລະ ຍັງສາມາດທັບມ້າງທິດສະດີຈັກກະພັດລ່າເມືອງຂຶ້ນແບບໃໝ່ ທີ່ໃຊ້ຄົນອິນໂດຈີນຂ້າຄົນອິນໂດຈີນໃຫ້ປະລາໄຊຢ່າງເຈັບແສບ ແລະ ສິ້ນເຊີງ. ຍ້ອນພາລະກິດປະຕິວັດໄດ້ຮຽກຮ້ອງຕ້ອງການ, ສະພາບການພາຍໃນ ແລະ ຂອງໂລກພວມອຳນວຍ, ຍ້ອນການຊັ່ງຊາກຳລັງລະຫວ່າງເຮົາກັບສັດຕູ ພວມເປັນຜົນດີໃຫ້ແກ່ເຮົາ. ສະນັ້ນ, ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ໄຂຂຶ້ນໃນວັນທີ 3 ຫາວັນທີ 6 ກຸມພາ ປີ 1972 ຢູ່ເມືອງວຽງໄຊ ແຂວງຫົວພັນ. ກອງປະຊຸມໃຫຍ່ຄັ້ງນີ້ໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວຈົນເຖິງປັດຈຸບັນ. ດ້ວຍແນວທາງໜ້າທີ່ໃໝ່ຂອງກອງປະຊຸມໃຫຍ່ຄັ້ງທີ 2 ວາງອອກຢ່າງຖືກຕ້ອງນັ້ນ, ກອງທັບ ແລະ ປະຊາຊົນເຮົາໄດ້ສືບຕໍ່ຍາດເອົາໄຊຊະນະອີກກ້າວໜຶ່ງທີ່ສຳຄັນທາງດ້ານການເມືອງ ແລະ ການຕ່າງປະເທດ, ຄືສາມາດເຮັດໃຫ້ຈັກກະພັດ ແລະ ລູກມືຈຳຕ້ອງເຊັນສັນຍາວຽງຈັນເພື່ອຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດຢູ່ລາວ ໃນວັນທີ 21 ກຸມພາ ປີ 1973 ອັນພາໄປເຖິງການສ້າງຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດຄັ້ງທີ 3 ແລະ ຄະນະມົນຕີປະສົມການເມືອງແຫ່ງຊາດ. ນັ້ນເປັນຂີດໝາຍການເຕີບໃຫຍ່ເຂັ້ມແຂງກະໂດດຂັ້ນຂອງການປະຕິວັດລາວ, ສ້າງເງື່ອນໄຂພື້ນຖານເພື່ອໃຫ້ການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາກ້າວຂຶ້ນຍາດເອົາໄຊຊະນະອັນສົມບູນ. ພ້ອມກັນນັ້ນ, ມັນກໍເປັນຂີດໝາຍແຫ່ງການພັງທະລາຍຂອງທິດສະດີນິດເຊິນຢູ່ລາວ ແລະ ເປັນການປະລາໄຊຄັ້ງທີ 3 ຂອງຈັກກະພັດຢູ່ລາວ. ເຫດການຕ່າງໆຊີ້ໃຫ້ເຫັນວ່າ ຂະບວນການປະຕິວັດຢູ່ໃນປະເທດລາວໄດ້ມີການຂະຫຍາຍຕົວຢ່າງຟົດເດືອດ ແລະ ສຸກງອມແລ້ວ, ໂດຍກຳແໜ້ນກາລະໂອກາດພັນປີມີເທື່ອໜຶ່ງ ຄືສະພາບການຂອງໂລກເອື້ອອຳນວຍ, ໂດຍສະເພາະຢູ່ຫວຽດນາມ ແລະ ກຳປູເຈຍ. ກອງທັບ ແລະ ປະຊາຊົນກຳປູເຈຍໄດ້ປົດປ່ອຍທົ່ວປະເທດໃນວັນທີ 17 ເມສາ ປີ 1975 ແລະ ຢູ່ຫວຽດນາມ, ກອງທັບ ແລະ ປະຊາຊົນຫວຽດນາມໄດ້ປົດປ່ອຍພາກໃຕ້ຢ່າງສົມບູນໃນວັນທີ 30 ເມສາ ປີ 1975. ເຫດການເຫຼົ່ານີ້ໄດ້ສົ່ງຜົນກະທົບໂດຍກົງໃຫ້ແກ່ກອງທັບ ແລະ ປະຊາຊົນລາວ ເພື່ອກຽມພ້ອມຍຶດອຳນາດໃນທົ່ວປະເທດ. ໂດຍສືບຕໍ່ປະຕິບັດມະຕິຂອງກົມການເມືອງສູນກາງພັກກ່ຽວກັບການຍຶດອຳນາດ, ຄະນະພັກທຸກຂັ້ນໄດ້ນຳພາມະຫາຊົນລຸກຮືຂຶ້ນເພື່ອຍຶດອຳນາດ. ເລີ່ມແຕ່ຕົ້ນເດືອນມິຖຸນາເຖິງທ້າຍເດືອນສິງຫາ ປີ 1975 ໃນທ້ອງຖິ່ນຕ່າງໆ ແລະ ສາມາດລົບລ້າງອຳນາດການປົກຄອງເກົ່າໄດ້ໃນຂອບເຂດທົ່ວປະເທດໂດຍພື້ນຖານ. ຈາກນັ້ນ, ວັນທີ 23 ສິງຫາ ປີ 1975 ປະຊາຊົນກຳແພງນະຄອນວຽງຈັນ ແລະ ແຂວງວຽງຈັນ ກໍໄດ້ລຸກຮືຂຶ້ນໂຄ່ນລົ້ມອຳນາດການປົກຄອງເກົ່າຂອງຈັກກະພັດ ແລະ ພວກຜະເດັດການຂວາຈັດກຳລັງທະຫານຮຸ່ນ ແລ້ວສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນແທນ, ອັນເປັນການມ້ວນທ້າຍຂອງຂະບວນການລຸກຮືຂຶ້ນຍຶດອຳນາດໃນຂອບເຂດທົ່ວປະເທດ ແລະ ເປັນການມ້ວນທ້າຍການຮຸກຮານຂອງລັດທິລ່າເມືອງຂຶ້ນແບບໃໝ່ຂອງຈັກກະພັດໃນສາມປະເທດອິນໂດຈີນ ໄດ້ຖືກປະລາໄຊລົງຢ່າງສິ້ນເຊີງ. ວັນທີ 1 ຫາວັນທີ 2 ທັນວາ ປີ 1975 ກອງປະຊຸມຜູ້ແທນທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ໄດ້ຕົກລົງຮັບຮອງເອົາການສະຫຼະພະລາຊະບັນລັງຂອງເຈົ້າຊີວິດ, ຕົກລົງຍຸບລັດຖະບານປະສົມຊົ່ວຄາວ ແລະ ຄະນະມົນຕີປະສົມການເມືອງແຫ່ງຊາດ, ປະກາດລົບລ້າງລະບອບລາຊາທິປະໄຕ ແລະ ສ້າງຕັ້ງລະບອບສາທາລະນະລັດປະຊາທິປະໄຕປະຊາຊົນຂຶ້ນແທນ, ກຳນົດເຄື່ອງໝາຍປະຈຳຊາດ, ທຸງຊາດ, ເພງຊາດ ແລະ ພາສາທາງການ, ຕົກລົງສ້າງຕັ້ງສະພາປະຊາຊົນສູງສຸດ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ສຸພານຸວົງ ໄດ້ຮັບເລືອກຕັ້ງເປັນປະທານປະເທດ ທັງເປັນປະທານສະພາປະຊາຊົນສູງສຸດ. ສະຫາຍ ໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການນຳໃຊ້ສາມບາດຄ້ອນຍຸດທະສາດເພື່ອປົດປ່ອຍທົ່ວປະເທດ ໂດຍບໍ່ເສຍເລືອດເສຍເນື້ອ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ, ນັ້ນແມ່ນສັດຈະທຳທີ່ຊີ້ໃຫ້ເຫັນຄວາມປີຊາສາມາດ ແລະ ສະຫຼາດສ່ອງໃສໃນການຊີ້ນຳນຳພາການປະຕິວັດຂອງພັກປະຊາຊົນປະຕິວັດລາວ, ຊຶ່ງກາຍເປັນບົດຮຽນ ຫຼື ເປັນເຫດການມະຫັດສະຈັນອັນໜຶ່ງທີ່ຍັງບໍ່ທັນປາກົດເຫັນມີຢູ່ບ່ອນໃດໃນໂລກນີ້. ທິດສະດີມາກເລນິນໄດ້ຊີ້ບອກວ່າ, ການຕໍ່ສູ້ຍາດເອົາອຳນາດຍາກຢູ່ແລ້ວ, ການຮັກສາອຳນາດຍິ່ງຍາກກວ່າ. ອັນນັ້ນໝາຍຄວາມວ່າ ການນຳພາສ້າງສາປະເທດຊາດໃນໄລຍະພັກກຳອຳນາດນັ້ນໜັກໜ່ວງທີ່ສຸດ ແລະ ເປັນສິ່ງທ້າທາຍທົດສອບອັນໃຫຍ່ຫຼວງ, ເພາະວ່າພັກມີຄວາມຮັບຜິດຊອບທັງໝົດຕໍ່ຊະຕາກຳຂອງປະເທດຊາດ ແລະ ປະຊາຊົນ. ສະນັ້ນ, ເພື່ອເຮັດສຳເລັດພາລະກຳປະຫວັດສາດດັ່ງກ່າວ, ພັກໄດ້ວາງເປົ້າໝາຍ ແລະ ທິດທາງຍຸດທະສາດທີ່ພົ້ນເດັ່ນອອກ ເຊັ່ນ ມະຕິກອງປະຊຸມຄະນະບໍລິຫານງານສູນກາງພັກຄັ້ງທີ 3 ສະໄໝທີ 2 ໃນປີ 1975 ໄດ້ເນັ້ນໃສ່ການເພີ່ມທະວີຄວາມສາມັກຄີບັນດາເຜົ່າບົນພື້ນຖານພັນທະພາບກຳມະກອນຊາວນາ ພາຍໃຕ້ການນຳພາຂອງພັກ. ມະຕິຄັ້ງທີ 7 ສະໄໝທີ 2 ໃນປີ 1979 ໄດ້ເນັ້ນໃສ່ຈຸດພິເສດຂອງການປະຕິວັດໃນໄລຍະໃໝ່ຄື ໄລຍະຂ້າມຜ່ານເພື່ອກ້າວຂຶ້ນສັງຄົມນິຍົມ ໃນເງື່ອນໄຂເສດຖະກິດທີ່ມີການຜະລິດນ້ອຍ ແລະ ເປັນລັກສະນະທຳມະຊາດ. ໂດຍມີນະໂຍບາຍນຳໃຊ້ຫ້າພາກສ່ວນເສດຖະກິດ ແລະ ໄດ້ໝູນໃຊ້ນະໂຍບາຍເສດຖະກິດແຜນໃໝ່ແນັບຂອງເລນິນ ເຂົ້າໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດຕື່ມອີກ. ວັນທີ 27 ຫາວັນທີ 30 ເມສາ ປີ 1982 ກອງປະຊຸມໃຫຍ່ຄັ້ງທີ 3 ຂອງພັກໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ. ໄດ້ກຳນົດຍຸດທະສາດໃນການພັດທະນາເສດຖະກິດສັງຄົມຄື ຕ້ອງດຳເນີນການປະຕິວັດສາມປະການໄປພ້ອມໆກັນ. ໃນນັ້ນ, ການປະຕິວັດການພົວພັນການຜະລິດມີລັກສະນະໄຂຊ່ອງທາງໃຫ້ກຳລັງການຜະລິດຂະຫຍາຍຕົວ. ການປະຕິວັດເຕັກນິກວິທະຍາສາດເປັນຂໍ້ກຸນແຈຕົ້ນຕໍ, ການປະຕິວັດວັດທະນະທຳແນວຄິດຕ້ອງໄປກ່ອນກ້າວໜຶ່ງ. ຂຸດຄົ້ນ ແລະ ເສີມຂະຫຍາຍທຸກຄວາມອາດສາມາດບົ່ມຊ້ອນຂອງປະເທດຊາດ, ໂດຍຫັນຈາກກະສິກຳປ່າໄມ້ເປັນພື້ນຖານໃຫ້ແກ່ການຂະຫຍາຍອຸດສາຫະກຳ, ດັດສ້າງເສດຖະກິດທຳມະຊາດ, ນຳເອົາການຜະລິດນ້ອຍກ້າວສູ່ການຜະລິດໃຫຍ່ສັງຄົມນິຍົມເທື່ອລະກ້າວ, ຖືເອົາການຫັນເປັນອຸດສາຫະກຳສັງຄົມນິຍົມເປັນໃຈກາງຂອງສະໄໝຂ້າມຜ່ານ. ກຳລັງໃໝ່ຂອງການປະຕິວັດຂຶ້ນທັນທີ. ອັນນັ້ນແມ່ນຜົນສຳເລັດອັນມະຫັດສະຈັນແຫ່ງການນຳພາຂອງພະອົງ. ມັນເປັນດັ່ງຄຳເວົ້າລຳລືຂອງພະອົງທີ່ວ່າ ງົວບໍ່ຟັງ ນ້ຳບໍ່ຂຸ່ນ ແຕ່ຫາກໄດ້ປາທັງໝົດ. ຜົນສຳເລັດໃນ 10 ປີ ນັບແຕ່ປີ 1975 ຫາປີ 1985 ແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ແມ່ນໄຊຊະນະອັນໃຫຍ່ຫຼວງຫຼາຍດ້ານ ແລະ ມີລັກສະນະໜັກແໜ້ນ, ໄດ້ສ້າງໃຫ້ມີທ່ວງທ່າໃໝ່ຂອງການປະຕິວັດເຮົາ. ພັກເຮົາກໍໄດ້ເຕີບໃຫຍ່ເຂັ້ມແຂງຂຶ້ນໃນທ່າມກາງການແກ້ໄຂບັນດາໜ້າທີ່ອັນໃໝ່ອຽມ ແລະ ສັບສົນຂອງການປະຕິວັດສັງຄົມນິຍົມ. ອິດທິພົນຂອງພັກຢູ່ໃນໝູ່ມະຫາຊົນກໍນັບມື້ນັບສູງຂຶ້ນ. ລັດຜະເດັດການກຳມາຊີບນັບມື້ນັບເຂັ້ມແຂງ. ຮາກຖານການເມືອງຢູ່ໃນບໍລິເວນຕ່າງໆໃນທົ່ວປະເທດໄດ້ຮັບການປັບປຸງໃຫ້ໜັກແໜ້ນຂຶ້ນຕື່ມ ແລະ ອິດທິພົນທາງສາກົນຂອງພັກ ແລະ ລັດເຮົາກໍໄດ້ນັບມື້ເປີດກວ້າງ ແລະ ສູງເດັ່ນຂຶ້ນ. ແຕ່ບົນພື້ນຖານແຫ່ງຄວາມສຳເລັດດັ່ງກ່າວນັ້ນ, ພັກເຮົາກໍຍັງມີຈຸດຂາດຕົກບົກຜ່ອງ ແລະ ຂໍ້ຄົງຄ້າງຫຼາຍປະການໃນໄລຍະ 10 ປີທຳອິດຂອງການສ້າງສາພັດທະນາປະເທດຊາດ ນັບແຕ່ປີ 1975 ຫາປີ 1985 ກ້າວຂຶ້ນສູ່ສັງຄົມນິຍົມໂດຍກົງ. ພັກປະຊາຊົນປະຕິວັດລາວໄດ້ຮ່ຳຮຽນເອົາຕົວແບບຂອງບັນດາປະເທດທີ່ໄປກ່ອນ, ໂດຍສະເພາະແມ່ນຕົວແບບຂອງສະຫະພາບໂຊວຽດ. ແຕ່ຍ້ອນຈຸດເລີ່ມຕົ້ນແຫ່ງການກ້າວຂຶ້ນຂອງປະເທດເຮົາຕ່ຳເກີນໄປ, ຈຶ່ງໄດ້ປະສົບຄວາມຫຍຸ້ງຍາກຫຼາຍປະການ. ເສດຖະກິດບໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າມີຄວາມຝືດເຄືອງ. ໂດຍເຫັນໄດ້ສະພາບຄວາມເປັນຈິງດັ່ງກ່າວ, ພັກປະຊາຊົນປະຕິວັດລາວໄດ້ເລີ່ມມີຄວາມສະດຸ້ງໄວ, ໄດ້ເລີ່ມລົງເລິກຄົ້ນຄວ້າຈຸດພິເສດສະພາວະຄວາມເປັນຈິງຂອງປະເທດເຮົາ, ສົມທົບກັບການຄົ້ນຄວ້າບົດຮຽນຂອງປະເທດເພື່ອນມິດ ແລະ ສາກົນ. ດັ່ງນັ້ນ, ກອງປະຊຸມໃຫຍ່ຄັ້ງທີ 4 ຂອງພັກໄດ້ໄຂຂຶ້ນໃນວັນທີ 13 ຫາວັນທີ 15 ພະຈິກ ປີ 1986 ທີ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ເປັນເອກະພາບວາງແນວທາງແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ, ກໍຄືຈຸດໝາຍຂອງການປະຕິວັດ ອັນເປັນພື້ນຖານໃຫ້ແກ່ການປ່ຽນແປງໃໝ່ຢ່າງຮອບດ້ານ. ໃນນັ້ນໄດ້ເນັ້ນໜັກເຖິງການປ່ຽນແປງໃໝ່ທາງດ້ານຈິນຕະນາການ, ໄດ້ດັດແປງກົນໄກຄຸ້ມຄອງເສດຖະກິດ ແລະ ແບບແຜນວິທີເຮັດວຽກ, ເຊິ່ງການປ່ຽນແປງດ້ານເສດຖະກິດຕົ້ນຕໍ ແມ່ນການປ່ຽນແປງໃໝ່ນະໂຍບາຍເສດຖະກິດ, ຫັນເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດ, ເພິ່ງຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດສິນຄ້າ, ຂະຫຍາຍເສດຖະກິດຫຼາຍພາກສ່ວນດ້ວຍຫຼາຍຮູບການກຳມະສິດ, ຫຼາຍຮູບການຈັດຕັ້ງຜະລິດທຸລະກິດ, ເຊິ່ງໃນນັ້ນທຸກພາກສ່ວນເສດຖະກິດລ້ວນແຕ່ມີຄວາມສະເໝີພາບຕໍ່ໜ້າກົດໝາຍ. ການປ່ຽນແປງໃໝ່ທາງດ້ານກົນໄກຄຸ້ມຄອງເສດຖະກິດ ກໍໄດ້ຫັນປ່ຽນຈາກກົນໄກຄຸ້ມຄອງລວມສູນອາຍາສິດ, ບໍລິຫານເກື້ອກູນ ໄປສູ່ການໄລ່ລຽງທຸລະກິດ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ ແລະ ເພື່ອຮັບປະກັນໃຫ້ພາລະກິດປ່ຽນແປງໃໝ່ກ້າວໄປສູ່ຈຸດໝາຍ, ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 4 ກໍໄດ້ວາງຫົກຫຼັກການຂອງການປ່ຽນແປງໃໝ່, ເຊິ່ງພັກເຮົາໄດ້ຍຶດໝັ້ນຈົນມາເຖິງປັດຈຸບັນ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ ໄດ້ໄຂຂຶ້ນໃນວັນທີ 27 ຫາວັນທີ 29 ມີນາ ປີ 1991 ທີ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ຕີລາຄາການດຳເນີນພາລະກິດປ່ຽນແປງໃໝ່ຢູ່ປະເທດເຮົາໃນ 5 ປີ, ຜ່ານການໄຈ້ແຍກສະພາວະຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດເຮົາ, ກໍຄືສະພາບແວດລ້ອມຂອງສາກົນ. ກອງປະຊຸມໃຫຍ່ໄດ້ກຳນົດແຈ້ງກວ່າເກົ່າ ກ່ຽວກັບບັນດາທັດສະນະ, ທິດທາງ ແລະ ແຜນນະໂຍບາຍໃຫຍ່ໃນຂົງເຂດເສດຖະກິດສັງຄົມຕາມກົນໄກໃໝ່, ກໍຄືໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ ໄດ້ໃຫ້ຄວາມສຳຄັນເປັນພິເສດຕໍ່ການປ່ຽນແປງໃໝ່ໃນລະບົບການເມືອງເທື່ອລະກ້າວຢ່າງເໝາະສົມ, ໂດຍສະເພາະແມ່ນການປ່ຽນແປງໃໝ່ວຽກງານສ້າງພັກ, ແນໃສ່ເພີ່ມທະວີຄວາມສາມາດ ແລະ ຄຸນນະພາບໃນການນຳພາຂອງພັກ. ອັນພົ້ນເດັ່ນໃນກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ສະໄໝທີ 5 ໄດ້ພິຈາລະນາກ່ຽວກັບຮ່າງລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຫຼັງຈາກນັ້ນ, ວັນທີ 15 ສິງຫາ ປີ 1991 ກອງປະຊຸມຄັ້ງທີ 6 ຂອງສະພາປະຊາຊົນສູງສຸດຊຸດທີ 2 ໄດ້ຮັບຮອງເອົາລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຮັບຮອງເອົາກົດໝາຍວ່າດ້ວຍການເລືອກຕັ້ງສະບັບດັດແປງໃໝ່. ອັນນັ້ນແມ່ນຜົນສຳເລັດທີ່ສຳຄັນຍິ່ງໃນການຜັນຂະຫຍາຍແນວທາງນະໂຍບາຍຂອງພັກ ກ່ຽວກັບການສ້າງລັດແບບໃໝ່, ລັດປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ, ເຊິ່ງເປັນການເປີດສາກໃຫ້ການຄຸ້ມຄອງລັດຫັນເຂົ້າສູ່ລະບຽບກົດໝາຍເທື່ອລະກ້າວ. ເພື່ອສືບຕໍ່ນຳພາພາລະກິດປະຕິວັດຂອງພັກ ແລະ ຂອງປະຊາຊົນລາວ, ໃນວັນທີ 24 ພະຈິກ ປີ 1992 ກອງປະຊຸມວິສາມັນຂອງຄະນະບໍລິຫານງານສູນກາງພັກໄດ້ໄຂຂຶ້ນ. ກອງປະຊຸມໄດ້ເປັນເອກະສັນກັນເລືອກຕັ້ງສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຄັ້ງທີ 6 ຂອງພັກໄດ້ໄຂຂຶ້ນໃນວັນທີ 18 ຫາວັນທີ 20 ມີນາ ປີ 1996 ຢູ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ທົບທວນຄືນການດຳເນີນພາລະກິດປ່ຽນແປງໃໝ່ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງພັກ, ຕີລາຄາຜົນໄດ້ຮັບ ແລະ ຂໍ້ຄົງຄ້າງ, ໄດ້ສະຫຼຸບ ແລະ ຖອດຖອນບົດຮຽນກ່ຽວກັບການດຳເນີນພາລະກິດປ່ຽນແປງໃໝ່ໃນໄລຍະຜ່ານມາ. ພ້ອມກັນນັ້ນ, ກໍໄດ້ກຳນົດຈຸດໝາຍ ແລະ ຄາດໝາຍສູ້ຊົນ, ກໍຄືແຜນນະໂຍບາຍ ແລະ ທິດທາງໜ້າທີ່ໃນດ້ານຕ່າງໆ ສຳລັບຊຸມປີຕໍ່ໜ້າຢ່າງເປັນລະບົບ. ກອງປະຊຸມໃຫຍ່ຄັ້ງທີ 7 ຂອງພັກໄດ້ໄຂຂຶ້ນໃນວັນທີ 12 ຫາວັນທີ 14 ມີນາ ປີ 2001 ຢູ່ທີ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ວາງແນວທາງສືບຕໍ່ພາລະກິດປ່ຽນແປງໃໝ່, ຕີລາຄາການສ້າງລະບອບໃໝ່ໃນ 25 ປີ ແລະ ການດຳເນີນພາລະກິດປ່ຽນແປງໃໝ່ໃນ 15 ປີ, ພ້ອມທັງໄດ້ກຳນົດຄາດໝາຍສູ້ຊົນແຫ່ງການບູລະນະລະບອບປະຊາທິປະໄຕປະຊາຊົນ ສຳລັບໄລຍະນີ້ຮອດປີ 2020, ປີ 2010 ແລະ ປີ 2005. ຄະນະບໍລິຫານງານສູນກາງພັກສະໄໝທີ 7 ໄດ້ປະຊຸມຄົບຄະນະຫຼາຍຄັ້ງ. ອັນພົ້ນເດັ່ນແມ່ນກອງປະຊຸມຄົບຄະນະສູນກາງພັກຄັ້ງທີ 4, ຄັ້ງທີ 6 ສະໄໝທີ 7 ໄດ້ກຳນົດທັດສະນະກ່ຽວກັບການຫັນເປັນອຸດສາຫະກຳ ແລະ ທັນສະໄໝຢູ່ປະເທດລາວ, ໄດ້ຄົ້ນຄວ້າ ແລະ ກຳນົດທິດທາງກ່ຽວກັບວຽກງານການກໍ່ສ້າງພັກ, ພະນັກງານຢ່າງຄົບຖ້ວນ. ກອງປະຊຸມໃຫຍ່ຄັ້ງທີ 8 ຂອງພັກ ໄດ້ໄຂຂຶ້ນໃນວັນທີ 18 ຫາວັນທີ 21 ມີນາ ປີ 2006 ຢູ່ທີ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ທົບທວນຄືນ ແລະ ຕີລາຄາຢ່າງພາວະວິໄສ ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ໃນ 20 ປີທີ່ຜ່ານມາ ແລະ ໄດ້ສືບຕໍ່ຢືນຢັນຄາດໝາຍສູ້ຊົນກ່ຽວກັບການພັດທະນາເສດຖະກິດສຳລັບໄລຍະນີ້ຮອດປີ 2020 ທີ່ກອງປະຊຸມໃຫຍ່ຄັ້ງທີ 6 ແລະ 7 ວາງອອກ. ພ້ອມດຽວກັນນີ້ ເຫັນເປັນເອກະພາບກັນວ່າ ຕ້ອງຍົກສູງຄວາມສາມາດນຳພາ ແລະ ເພີ່ມທະວີບົດບາດການນຳພາຂອງພັກໃນທຸກດ້ານ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ໄດ້ຮັບຮອງເອົາກົດລະບຽບຂອງພັກສະບັບດັດແປງ, ເຊິ່ງປະກອບດ້ວຍ 12 ໝວດ, 49 ມາດຕາ. ກອງປະຊຸມໃຫຍ່ໄດ້ເປັນເອກະພາບຮັບຮອງເອົາຄຳສະເໜີອອກພັກຜ່ອນຂອງສະຫາຍ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ ແລະ ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 8 ປະກອບດ້ວຍ 55 ສະຫາຍ. ສະຫາຍ ຈູມມະລີ ໄຊຍະສອນ ໄດ້ຮັບເລືອກຕັ້ງໃຫ້ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ກອງປະຊຸມໃຫຍ່ຄັ້ງທີ 9 ຂອງພັກປີ 2011 ກອງປະຊຸມໄດ້ສືບຕໍ່ເສີມຂະຫຍາຍແນວທາງປ່ຽນແປງໃໝ່ຢ່າງຮອບດ້ານ ໂດຍມີຫຼັກການຂອງພັກ ແລະ ໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດມາແລ້ວເກືອບ 30 ປີ ແລະ ໄດ້ວາງຄາດໝາຍສູ້ຊົນເພື່ອແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້ໂດຍພື້ນຖານໃນປີ 2015, ພາປະເທດຊາດຫຼຸດພົ້ນຈາກຄວາມດ້ອຍພັດທະນາໃຫ້ໄດ້ໃນປີ 2020. ຄະນະບໍລິຫານງານສູນກາງພັກໄດ້ປະຊຸມສາມັນຄົບຄະນະຫຼາຍຄັ້ງ, ເຊິ່ງແຕ່ລະຄັ້ງລ້ວນແຕ່ໄດ້ລົງເລິກຄົ້ນຄວ້າຜັນຂະຫຍາຍ, ຕິດຕາມຊຸກຍູ້ ແລະ ກວດກາການຈັດຕັ້ງປະຕິບັດມະຕິກອງປະຊຸມຄັ້ງທີ 9 ຂອງພັກ. ອັນພົ້ນເດັ່ນແມ່ນການຜັນຂະຫຍາຍທິດນຳຍຸດທະສາດກ່ຽວກັບການສ້າງລັດປະຊາທິປະໄຕໃຫ້ມີຄວາມໝັ້ນຄົງ, ດ້ວຍການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ. ຕິດພັນກັບການສ້າງບາດກ້າວບຸກທະລຸທັງສີ່ດ້ານເຂົ້າສູ່ຕົວຈິງ, ເຊິ່ງກໍ່ໃຫ້ເກີດການຫັນປ່ຽນອັນຕັ້ງໜ້າໃນຫຼາຍດ້ານຢູ່ທ້ອງຖິ່ນຮາກຖານ. ຜ່ານການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ພາຍໃຕ້ການນຳພາຂອງພັກເປັນເວລາເກືອບ 30 ປີ, ນັບຕັ້ງແຕ່ກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ປີ 1986 ເປັນຕົ້ນມາ, ກອງປະຊຸມໃຫຍ່ຄັ້ງທີ 5, ຄັ້ງທີ 6, ຄັ້ງທີ 7, ຄັ້ງທີ 8 ແລະ ຄັ້ງທີ 9 ຂອງພັກ ກໍໄດ້ສືບຕໍ່ນຳພາຜັນຂະຫຍາຍການປ່ຽນແປງໃໝ່, ພ້ອມທັງມີການກວດກາ, ສະຫຼຸບຕີລາຄາ, ຖອດຖອນບົດຮຽນຈາກພຶດຕິກຳຕົວຈິງໃນແຕ່ລະໄລຍະຢ່າງເປັນລະບົບຕໍ່ເນື່ອງ, ເຮັດໃຫ້ແນວທາງປ່ຽນແປງໃໝ່ຮອບດ້ານ ໂດຍມີຫຼັກການຂອງພັກບໍລິບູນຂຶ້ນເລື້ອຍໆ. ປັດຈຸບັນທົ່ວພັກມີສະມາຊິກພັກທັງໝົດ 246,134 ສະຫາຍ, ຍິງ 51,214 ສະຫາຍ, ມີ 19,264 ຮາກຖານພັກ, ໃນນັ້ນມີ 7,690 ໜ່ວຍພັກໄດ້ຮັບການຢັ້ງຢືນເປັນໜ່ວຍພັກແຂງຮູ້ນຳພາຮອບດ້ານ ຢູ່ທຸກບ້ານໃນທົ່ວປະເທດ, ລ້ວນແຕ່ມີສະມາຊິກພັກ ແລະ ໜ່ວຍພັກນຳພາ. ຜົນສຳເລັດອັນທີ່ພົ້ນເດັ່ນສາມາດບັນລຸໄດ້ ເຊິ່ງສະແດງອອກດັ່ງນີ້. ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຂະບວນກວ້າງຂວາງ ແລະ ຕໍ່ເນື່ອງໃນຂອບເຂດທົ່ວປະເທດ. ການເຄື່ອນໄຫວ ແລະ ການປັບປຸງກໍ່ສ້າງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຊີ້ນຳບັນຊາຢ່າງແທດເຖິງ. ມີການສົມທົບແໜ້ນລະຫວ່າງການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ການສ້າງບ້ານ, ກຸ່ມບ້ານພັດທະນາສູ້ຮົບຕິດວຽນ, ການພັດທະນາເສດຖະກິດສັງຄົມ ແລະ ການເປີດກວ້າງການພົວພັນກັບຕ່າງປະເທດ ກໍປະສົມປະສານກັບວຽກງານ ປກຊ ປກສ. ຍ້ອນແນວນັ້ນ ຈຶ່ງຮັບປະກັນໄດ້ສະຖຽນລະພາບຄວາມໝັ້ນຄົງທາງດ້ານການເມືອງອັນໜັກແໜ້ນ, ເຮັດໃຫ້ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເຊິ່ງໄດ້ເປັນເງື່ອນໄຂອຳນວຍໃຫ້ການພັດທະນາດຳເນີນເປັນປົກກະຕິຕໍ່ເນື່ອງ, ປະຊາຊົນມີຄວາມສາມັກຄີປອງດອງ, ທຳມາຫາກິນດ້ວຍຄວາມເບີກບານມ່ວນຊື່ນ. ອີງຕາມການປະເມີນຜົນໃນປີ 2012 ມີບ້ານໄດ້ຮັບການຢັ້ງຢືນເປັນບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບກວມ 76 ສ່ວນຮ້ອຍ, ບ້ານປອດຢາເສບຕິດກວມ 61 ສ່ວນຮ້ອຍ ແລະ ບ້ານປອດຄະດີກວມ 60 ສ່ວນຮ້ອຍ ຂອງຈຳນວນບ້ານໃນທົ່ວປະເທດ. ການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 2 ຈົນເຖິງຄັ້ງທີ 7 ພັກເຮົາໄດ້ປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ໄດ້ເຮັດໃຫ້ໂຄງປະກອບ ແລະ ກົນໄກຄຸ້ມຄອງເສດຖະກິດ, ປະຕິບັດແຜນນະໂຍບາຍສົ່ງເສີມ ແລະ ຂະຫຍາຍເສດຖະກິດຫຼາຍພາກສ່ວນ, ເຊິ່ງທຸກພາກສ່ວນລ້ວນແຕ່ມີສິດສະເໝີພາບຕໍ່ໜ້າກົດໝາຍ, ໄດ້ປັບປຸງດັດແປງພາກສ່ວນເສດຖະກິດຂອງລັດ, ສົ່ງເສີມຢ່າງແຂງແຮງເສດຖະກິດຄອບຄົວຂອງຊາວກະສິກອນ ແລະ ເສດຖະກິດເອກະຊົນ, ນຳໃຊ້ຢ່າງກວ້າງຂວາງການພົວພັນສິນຄ້າ, ເງິນຕາ, ການພົວພັນຕະຫຼາດທີ່ມີການດັດສົມຂອງລັດ, ເປີດກວ້າງການຈໍລະຈອນສິນຄ້າແບບເສລີຖືກກົດໝາຍ ເພື່ອຂະຫຍາຍຕະຫຼາດ, ລົບລ້າງກົນໄກຄຸ້ມຄອງແບບອາຍາສິດ. ນະໂຍບາຍເສດຖະກິດໃໝ່ໄດ້ເຮັດໃຫ້ການຜະລິດທຸລະກິດມີຊີວິດຊີວາ ແລະ ມີຄວາມຄ່ອງຕົວກວ່າເກົ່າ. ການຈັດຕັ້ງເສດຖະກິດທີ່ມີຫຼາຍຮູບແບບກຳມະສິດ, ຫຼາຍຂະໜາດ ແລະ ລະດັບແຕກຕ່າງກັນ ກໍໄດ້ກໍ່ຕົວຂຶ້ນ ແລະ ຂະຫຍາຍຕົວຢ່າງແຜ່ຫຼາຍໃນທົ່ວປະເທດ. ປະຊາຊົນໄດ້ຮ່ວມສຳພັນກັນ ທັງແຂ່ງຂັນກັນດຳເນີນການຜະລິດທຸລະກິດ, ເຮັດໃຫ້ເສດຖະກິດແຫ່ງຊາດຂະຫຍາຍຕົວໃນລະດັບສູງ ຖ້າທຽບໃສ່ບັນດາປະເທດໃນຂົງເຂດ. ເສດຖະກິດຂະຫຍາຍຕົວສະເລ່ຍ 7.9 ສ່ວນຮ້ອຍຕໍ່ປີ ໃນຊ່ວງໄລຍະ 10 ປີຜ່ານມາ. ໃນນັ້ນ ລວມຍອດຜະລິດຕະພັນພາຍໃນຂະແໜງກະສິກຳເພີ່ມຂຶ້ນ 3.5 ສ່ວນຮ້ອຍ, ຂະແໜງອຸດສາຫະກຳ ແລະ ບໍລິການເພີ່ມຂຶ້ນ 9.7 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນເພີ່ມຂຶ້ນຈາກ 511 ໂດລາຕໍ່ຄົນຕໍ່ປີໃນປີ 2005 ມາເປັນ 1,692 ໂດລາສະຫະລັດຕໍ່ຄົນໃນປີ 2013. ພ້ອມດຽວກັນນີ້, ເພື່ອສ້າງເງື່ອນໄຂສະດວກໃຫ້ແກ່ການພັດທະນາເສດຖະກິດສັງຄົມ, ພັກເຮົາຍັງໄດ້ຖືສຳຄັນຂະແໜງການໂຍທາທິການ ແລະ ຂົນສົ່ງ ທີ່ມີການພັດທະນາຢ່າງກວ້າງຂວາງຮອບດ້ານ. ຖະໜົນຫົນທາງໄດ້ຮັບການປົວແປງ ແລະ ຂະຫຍາຍຫຼາຍຂຶ້ນ ເພື່ອຮັບປະກັນໃຫ້ວຽກງານຄົມມະນາຄົມເດີນແມ່ນແລ່ນສະດວກໃນການສັນຈອນຂອງຍວດຍານພາຫະນະທີ່ເພີ່ມຂຶ້ນຢ່າງຫຼວງຫຼາຍ ເພື່ອຕອບສະໜອງກັບການເຕີບໃຫຍ່ຂະຫຍາຍຕົວຂອງສັງຄົມໃນຍຸກໃໝ່. ປະເທດເຮົາໄດ້ມີບັນດາເສັ້ນທາງທີ່ເຊື່ອມຕໍ່ອະນຸພາກພື້ນ, ເສັ້ນທາງແລວເສດຖະກິດຕາເວັນອອກຕາເວັນຕົກ ໄດ້ເປີດບໍລິການນຳໃຊ້ລົດໄຟລະຫວ່າງທ່ານາແລ້ງ ນະຄອນຫຼວງວຽງຈັນ ແລະ ແຂວງໜອງຄາຍ ປະເທດໄທ. ປັດຈຸບັນປະເທດເຮົາມີເສັ້ນທາງໄປຮອດເຂດຈຸດສຸມ, ໄປຮອດທຸກແຂວງ, ທຸກເມືອງ, ບ້ານ ແລະ ກຸ່ມບ້ານ, ມີຄວາມຍາວທັງໝົດ 45,825 ກິໂລແມັດ, ມີຂົວ 90 ກວ່າແຫ່ງ. ໃນ ໃນນັ້ນຂົວຂ້າມນ້ຳຂອງລະຫວ່າງລາວ-ໄທຈຳນວນສີ່ແຫ່ງ. ໄດ້ບູລະນະຍົກລະດັບສະໜາມບິນໃຫ້ເປັນສະໜາມບິນສາກົນໄດ້ຈຳນວນໜຶ່ງ. ພິເສດ ພັກ ແລະ ລັດ ຮ່ວມສືບຕໍ່ເຈລະຈາຄວາມຄືບໜ້າໂຄງການສ້າງທາງລົດໄຟຄວາມໄວສູງ ແຕ່ບໍ່ເຕັນຫານະຄອນຫຼວງວຽງຈັນ. ວຽກງານໄປສະນີໂທລະຄົມມະນາຄົມ ປັດຈຸບັນສາມາດນຳໃຊ້ໂທລະສັບໄດ້ 100%. ທົ່ວປະເທດມີໂທລະສັບມືຖື ແລະ ຕັ້ງໂຕະ 4,219,455 ກວ່າເລກໝາຍ. ລະບົບນ້ຳປະປາກໍໄດ້ຂະຫຍາຍຕົວຈາກນະຄອນຫຼວງວຽງຈັນລົງສູ່ບັນດາແຂວງ ແລະ ເມືອງໃນທົ່ວປະເທດ. ປີ 2005 ມີບໍລິມາດນ້ຳປະປາ 63,080,328 ແມັດກ້ອນ. ຮອດປີ 2013 ບໍລິມາດການຜະລິດນ້ຳປະປາເພີ່ມຂຶ້ນເປັນ 117,623,815 ແມັດກ້ອນ. ຂະແໜງການກະສິກຳປ່າໄມ້ ໄດ້ຮັບການພັດທະນາໃຫ້ມີຄວາມໝັ້ນຄົງ ແລະ ຍືນຍົງທາງດ້ານສະບຽງອາຫານ ແລະ ການຜະລິດເປັນສິນຄ້າ, ເສີມຂະຫຍາຍການຜະລິດກະສິກຳທີ່ມີທ່າແຮງຂອງແຕ່ລະທ້ອງຖິ່ນ ຕາມທິດເຮັດກະສິກຳສະອາດ ແລະ ເຮັດກະເສດສຸມທີ່ທັນສະໄໝ ແລະ ມີຄຸນນະພາບສູງ, ນຳໃຊ້ເຕັກນິກ ແລະ ເຕັກໂນໂລຢີທີ່ທັນສະໄໝເຂົ້າໃນການຜະລິດ ເພື່ອຮັບປະກັນການສະໜອງສິນຄ້າກະສິກຳໃຫ້ແກ່ອຸດສາຫະກຳປຸງແຕ່ງ ແລະ ຂະແໜງບໍລິການ ທາງດ້ານປະລິມານ ແລະ ຄຸນນະພາບ, ໂດຍຕິດພັນການສົ່ງເສີມການພັດທະນາເສດຖະກິດສັງຄົມ. ການຜະລິດເຂົ້າໃນປີ 2004 ໄດ້ 2.5 ລ້ານໂຕນ, ປີ 2011 ເພີ່ມຂຶ້ນ 3.38 ລ້ານໂຕນ. ໃນສົກປີ 2012 ຫາປີ 2013 ບັນລຸໄດ້ 3.541 ລ້ານໂຕນ, ທຽບໃສ່ປີ 2011 ຫາປີ 2012 ເພີ່ມຂຶ້ນ 2.3%. ສາມາດຕອບສະໜອງການບໍລິໂພກໄດ້ໂດຍພື້ນຖານ. ການປູກພືດ ແລະ ປູກໄມ້ອຸດສາຫະກຳເພື່ອຜະລິດເປັນສິນຄ້າ ກໍໄດ້ຮັບການສົ່ງເສີມຢ່າງແຂງແຮງ ເຊັ່ນ ສາລີ, ໝາກເດືອຍ, ອ້ອຍ, ກາເຟ ແລະ ພືດຜັກຕ່າງໆ ໄດ້ 5,426,000 ໂຕນ. ປູກໄມ້ອຸດສາຫະກຳ ເປັນຕົ້ນ ຢາງພາລາ ໄດ້ຂະຫຍາຍຕົວຢ່າງແຂງແຮງ. ການລ້ຽງສັດແບບເປັນຟາມກໍມີຈຳນວນເພີ່ມຂຶ້ນຢ່າງໄວວາ. ວຽກງານປ່າໄມ້, ພັກໄດ້ວາງນະໂຍບາຍໃນການຈັດຕັ້ງປະຕິບັດແຜນການຍຸຕິການຖາງປ່າເຮັດໄຮ່ ແລະ ຈັດສັນອາຊີບຄົງທີ່, ໂດຍຖືເອົາມາດຕະການການມອບດິນມອບປ່າ ແລະ ຈັດສັນອາຊີບຄົງທີ່ໃຫ້ແກ່ຊາວໄຮ່ ເປັນການແກ້ໄຂບ່ອນທຳມາຫາກິນ, ທັງເປັນການປົກປັກຮັກສາສິ່ງແວດລ້ອມ, ຊີວະນານາພັນ, ປ່າໄມ້ ແລະ ນ້ຳ ໃຫ້ຄົງຢູ່ກັບການດຳລົງຊີວິດຂອງປະຊາຊົນບັນດາເຜົ່າຕະຫຼອດໄປ. ຂະແໜງການພະລັງງານ ແລະ ບໍ່ແຮ່ ໄດ້ຮັບການພັດທະນາຢ່າງຕັ້ງໜ້າ, ເປັນຕົ້ນແມ່ນການຂຸດຄົ້ນບໍ່ແຮ່ ແມ່ນໄດ້ຮັບຄວາມສົນໃຈຫຼາຍທີ່ສຸດຈາກນັກລົງທຶນທັງພາຍໃນ ແລະ ຕ່າງປະເທດ. ໃນສົກປີ 2012 ຫາປີ 2013 ຜະລິດແຮ່ທອງໄດ້ 89.94 ພັນໂຕນ, ເພີ່ມຂຶ້ນ 28.4%. ຜະລິດແຮ່ຄຳໄດ້ 3.76 ໂຕນ, ເພີ່ມຂຶ້ນ 0.57%. ຜະລິດຊີມັງໄດ້ 2.27 ລ້ານໂຕນ, ເພີ່ມຂຶ້ນ 12.4%. ເຫຼັກເສັ້ນ ແລະ ເຫຼັກຮູບປະພັນຜະລິດໄດ້ 58.3 ພັນໂຕນ, ເພີ່ມຂຶ້ນ 9.4%. ການລົງທຶນທາງດ້ານພະລັງງານໄຟຟ້າ ເຊິ່ງເປັນປັດໄຈຕົ້ນຕໍໃນການພັດທະນາເສດຖະກິດສັງຄົມນັ້ນ ກໍແມ່ນໄດ້ຮັບຄວາມສົນໃຈຈາກນັກລົງທຶນຕ່າງປະເທດຢ່າງຫຼວງຫຼາຍ. ໃນສົກປີ 2012 ຫາປີ 2013 ສາມາດຜະລິດກະແສໄຟຟ້າໄດ້ 10.57 ລ້ານເມກາວັດໂມງ, ສະເລ່ຍເພີ່ມຂຶ້ນ 2.24%. ສາມາດສະໜອງກະແສໄຟຟ້າໃຫ້ທຸກເທດສະບານ, ແຂວງ ແລະ ເມືອງ. ໃນປີ 2014 ບ້ານທີ່ມີຕາຂ່າຍໄຟຟ້າເຂົ້າເຖິງ ແລະ ສາມາດຊົມໃຊ້ໄດ້ 6,366 ບ້ານ, ກວມ 74.77%, ທຽບໃສ່ປີ 2013 ເພີ່ມຂຶ້ນ 342 ບ້ານໃນທົ່ວປະເທດ. ຂະແໜງອຸດສາຫະກຳການຄ້າ, ພັກໄດ້ເອົາໃຈໃສ່ພັດທະນາຂະແໜງການອຸດສາຫະກຳປຸງແຕ່ງ ທີ່ມີພື້ນຖານວັດຖຸດິບພາຍໃນສະໜອງໃຫ້ໃນໄລຍະຍາວ. ພ້ອມກັນນັ້ນ, ກໍໃຫ້ຄວາມສຳຄັນແກ່ການຂະຫຍາຍຂະແໜງອຸດສາຫະກຳເບົາ ທີ່ນຳໃຊ້ວັດຖຸດິບຈາກພາຍໃນ ແລະ ຕ່າງປະເທດ ເພື່ອມາປຸງແຕ່ງຮັບໃຊ້ພາຍໃນ ແລະ ສົ່ງອອກ. ພັດທະນາວິສາຫະກິດຂະໜາດນ້ອຍ, ຂະໜາດກາງ SME, ວິສາຫະກິດຊົນນະບົດ ແລະ ຄອບຄົວ. ສົ່ງເສີມການຜະລິດຫັດຖະກຳທີ່ເປັນມູນເຊື້ອຂອງປະຊາຊົນໃຫ້ກວ້າງຂວາງ, ເປີດກວ້າງການຮ່ວມມື ແລະ ເຊື່ອມໂຍງດ້ານການຄ້າກັບຕ່າງປະເທດ ແລະ ປະຕິບັດສົນທິສັນຍາຂໍ້ຜູກພັນຕ່າງໆກັບສາກົນ. ໃນສົກປີ 2012 ຫາປີ 2013 ອຸດສາຫະກຳຂະຫຍາຍຕົວ 7.4 ສ່ວນຮ້ອຍ, ຫຼຸດຈາກ 14.45 ສ່ວນຮ້ອຍໃນສົກປີຜ່ານມາ ແລະ ກວມເອົາ 28.4 ສ່ວນຮ້ອຍຂອງ GDP. ອຸດສາຫະກຳປຸງແຕ່ງໄດ້ຂະຫຍາຍຕົວໃນອັດຕາສະເລ່ຍ 9.7 ສ່ວນຮ້ອຍ. ມີໂຮງງານອຸດສາຫະກຳ ແລະ ຫັດຖະກຳປຸງແຕ່ງ 37,960 ແຫ່ງ ແລະ ຜະລິດຕະພັນຫັດຖະກຳສາມາດຈຳໜ່າຍເພີ່ມຂຶ້ນປະມານ 7.8 ສ່ວນຮ້ອຍຕໍ່ປີ. ຄຽງຄູ່ກັບຜົນສຳເລັດທາງດ້ານເສດຖະກິດ, ການຈັດຕັ້ງປະຕິບັດແຜນນະໂຍບາຍທາງດ້ານສັງຄົມ ແລະ ວັດທະນະທຳ ກໍໄດ້ຮັບຜົນດີ. ການປະຕິຮູບການສຶກສາແຫ່ງຊາດໃນບາດກ້າວເບື້ອງຕົ້ນ ໄດ້ດຳເນີນຢ່າງມີຜົນສຳເລັດ, ເປັນຕົ້ນແມ່ນໄດ້ຂະຫຍາຍໂອກາດດ້ວຍການເປີດກວ້າງຕາໜ່າງການສຶກສາໃຫ້ທົ່ວເຖິງກວ່າເກົ່າ. ຄຸນນະພາບການສຶກສາໄດ້ຮັບການປັບປຸງດີຂຶ້ນ. ຕາໜ່າງການສຶກສາວິຊາຊີບໄດ້ຂະຫຍາຍໄປແຕ່ລະພາກ, ແຕ່ລະແຂວງຢ່າງທົ່ວເຖິງ. ພາລະກິດການສຶກສາໄດ້ກາຍເປັນຂອງທົ່ວປວງຊົນ. ອີງຕາມການສຳຫຼວດໃນສົກປີ 2012 ຫາປີ 2013 ມີບ້ານຈົບປະຖົມພາກບັງຄັບກວມ 88 ສ່ວນຮ້ອຍຂອງຈຳນວນບ້ານໃນທົ່ວປະເທດ. ອັດຕາການຮູ້ໜັງສືຂອງປະຊາຊົນໃນກຸ່ມອາຍຸ 15 ຫາ 24 ປີ ກວມ 89.1 ສ່ວນຮ້ອຍ. ອັດຕາເຂົ້າຮຽນຊັ້ນປະຖົມ 96.8 ສ່ວນຮ້ອຍ. ອັດຕາການເຂົ້າຮຽນຊັ້ນມັດທະຍົມກວມ 69 ສ່ວນຮ້ອຍ. ວຽກງານກິລາກໍໄດ້ມີການຂະຫຍາຍຕົວຢ່າງຕັ້ງໜ້າ ໃນການແຂ່ງຂັນກິລາລະດັບພາກພື້ນ ແລະ ສາກົນເພີ່ມຂຶ້ນ. ອັນພົ້ນເດັ່ນແມ່ນປະເທດເຮົາສາມາດເປັນເຈົ້າພາບຈັດງານແຂ່ງຂັນກິລາລະດັບພາກພື້ນ ແລະ ສາກົນ ເປັນຕົ້ນ ງານມະຫະກຳກິລາບັນດາປະເທດອາຊີຕາເວັນອອກສຽງໃຕ້ ອາຊຽນ ຄັ້ງທີ 25 ປີ 2009. ງານກິລາມະຫາວິທະຍາໄລອາຊຽນ ຄັ້ງທີ 16 ປີ 2012 ແລະ ອື່ນໆ ດ້ວຍຜົນສຳເລັດອັນຈົບງາມ. ຂະແໜງການສາທາລະນະສຸກ ໄດ້ຮັບການຂະຫຍາຍຕົວຢ່າງກວ້າງຂວາງໄປສູ່ຊົນນະບົດ. ນະໂຍບາຍເກີດລູກ ແລະ ປິ່ນປົວເດັກນ້ອຍອາຍຸຕ່ຳກວ່າ 5 ປີແບບບໍ່ເສຍຄ່າ ກໍຄືການບໍລິການກວດປິ່ນປົວສຸຂະພາບໄດ້ຮັບການປັບປຸງດີຂຶ້ນ. ຈຳນວນປະຊາກອນທີ່ໄດ້ຮັບການບໍລິການດ້ານສາທາລະນະສຸກນັບມື້ນັບເພີ່ມຂຶ້ນ. ອັດຕາການໄດ້ຮັບການສັກຢາ, ຢອດຢາກັນພະຍາດຂອງເດັກນ້ອຍນັບມື້ນັບທົ່ວເຖິງ. ອັດຕາການຕາຍຂອງເດັກນ້ອຍອາຍຸຕ່ຳກວ່າ 5 ປີ ຢູ່ໃນລະດັບ 79 ຄົນຕໍ່ເດັກນ້ອຍເກີດມີຊີວິດ 1,000 ຄົນ. ການຕາຍຂອງແມ່ຢູ່ໃນລະດັບ 357 ຄົນຕໍ່ການເກີດມີຊີວິດ 100,000 ຄົນ. ອັດຕາການເກີດໂດຍມີແພດຊ່ວຍເກີດກວມ 42 ສ່ວນຮ້ອຍ. ປັດຈຸບັນທົ່ວປະເທດມີໂຮງໝໍສູນກາງຫ້າແຫ່ງ, ສູນປິ່ນປົວວິຊາສະເພາະສາມແຫ່ງ, ໂຮງໝໍແຂວງ 16 ແຫ່ງ, ໂຮງໝໍເມືອງ 130 ແຫ່ງ, ສຸກສາລາ 894 ແຫ່ງ, ໂຮງຢາປະຈຳບ້ານ 5,356 ແຫ່ງ. ປະຊາຊົນສາມາດເຂົ້າເຖິງການບໍລິການສາທາລະນະສຸກກວມ 98 ສ່ວນຮ້ອຍຂອງຈຳນວນບ້ານທັງໝົດໃນທົ່ວປະເທດ. ການຂະຫຍາຍກອງທຶນສຳລັບຜູ້ທຸກຍາກກວມ 75 ສ່ວນຮ້ອຍຂອງເປົ້າໝາຍຜູ້ທຸກຍາກໃນທົ່ວປະເທດ. ການສ້າງບ້ານແບບຢ່າງດ້ານສາທາລະນະສຸກໄດ້ເພີ່ມຂຶ້ນຈາກ 24.5 ສ່ວນຮ້ອຍໃນປີ 2011 ເປັນ 40.9 ສ່ວນຮ້ອຍໃນປີ 2012 ຂອງຈຳນວນບ້ານທັງໝົດໃນທົ່ວປະເທດ. ອັດຕາການຊົມໃຊ້ນ້ຳສະອາດຂອງພົນລະເມືອງກວມ 70 ສ່ວນຮ້ອຍ. ອັດຕາການຊົມໃຊ້ວິດຖ່າຍຂອງປະຊາຊົນບັນລຸ 57 ສ່ວນຮ້ອຍ. ອາຍຸຍືນສະເລ່ຍຂອງພົນລະເມືອງລາວຄາດວ່າຈະໄດ້ 68.3 ຕໍ່ປີ, ປີ 2015. ຂະແໜງແຮງງານ ແລະ ສະຫວັດດີການສັງຄົມ ໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ການປະຕິບັດນະໂຍບາຍ ແລະ ການແກ້ໄຂບັນຫາທາງສັງຄົມໃນຫຼາຍດ້ານກໍມີການປັບປຸງດີຂຶ້ນ, ໂດຍສະເພາະແມ່ນການສັນລະເສີນ ແລະ ຕອບແທນບຸນຄຸນຜູ້ມີຜົນງານ ແລະ ຄຸນງາມຄວາມດີຕໍ່ປະເທດຊາດ ແລະ ການປະຕິວັດ. ລັດຖະບານ ໄດ້ປັບປຸງຄ່າແຮງງານຕ່ຳສຸດຂອງຜູ້ອອກແຮງງານໃຫ້ຖືກກັບສະພາບການພັດທະນາເສດຖະກິດສັງຄົມໃນແຕ່ລະໄລຍະ ແລະ ເອົາໃຈໃສ່ການສ້າງບັນດານິຕິກຳຕ່າງໆ. ອັດຕາປົກຄຸມດ້ານປະກັນສັງຄົມ ແລະ ປະກັນສຸຂະພາບ ກວມເອົາພົນລະເມືອງຈຳນວນ 1,628,607 ຄົນ, ເທົ່າກັບ 25% ຂອງພົນລະເມືອງໃນທົ່ວປະເທດໃນປີ 2012. ຂະແໜງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ພາຍຫຼັງສະຖາປະນາລະບອບໃໝ່, ພັກເຮົາໄດ້ມີຄວາມພະຍາຍາມອັນຕັ້ງໜ້າເພື່ອຟື້ນຟູ ແລະ ກໍ່ສ້າງວັດທະນະທຳແຫ່ງຊາດໃຫ້ກາຍເປັນພື້ນຖານວັດທະນະທຳຂອງລະບອບໃໝ່, ເຊັ່ນ ວຽກງານວັດທະນະທຳໄດ້ຮັບການພັດທະນາຢ່າງຕັ້ງໜ້າ, ຂະໜົບທຳນຽມ, ປະເພນີອັນດີງາມຂອງຊາດ ກໍຄືຂອງເຜົ່າຕ່າງໆ ໄດ້ຮັບການຟື້ນຟູ. ເສີມຂະຫຍາຍສິລະປະກຳ, ວິຈິດຕະກຳ, ສີໄມ້ລາຍມື, ການປະດິດຄິດແຕ່ງ ແລະ ຜະລິດຕະພັນທາງດ້ານສິລະປະວັດທະນະທຳ ນັບມື້ອຸດົມສົມບູນ ແລະ ມີຫຼາຍຮູບຫຼາຍສີ. ຊີວິດທາງດ້ານວັດທະນະທຳກໍຄືຈິດໃຈຂອງຄົນລາວເຮົາ ກໍໄດ້ຮັບການຍົກສູງຂຶ້ນ ດ້ວຍການຕອບສະໜອງຂໍ້ມູນຂ່າວສານ, ສາລະຄວາມຮູ້ ແລະ ການບັນເທີງ ຜ່ານສື່ຕ່າງໆ ດ້ວຍເນື້ອຫາສາລະທີ່ຫຼາກຫຼາຍ ແລະ ທົ່ວເຖິງກວ່າເກົ່າ. ວຽກງານທ່ອງທ່ຽວກໍໄດ້ຂະຫຍາຍຕົວຢ່າງຕັ້ງໜ້າ, ຮອດປີ 2012 ມີແຫຼ່ງທ່ອງທ່ຽວທີ່ຂຶ້ນທະບຽນທັງໝົດ 1,493 ແຫ່ງ. ໃນນັ້ນ, ແຫຼ່ງທ່ອງທ່ຽວທາງທຳມະຊາດ 849 ແຫ່ງ, ແຫຼ່ງທ່ອງທ່ຽວວັດທະນະທຳ 435 ແຫ່ງ ແລະ ແຫຼ່ງທ່ອງທ່ຽວປະຫວັດສາດ 209 ແຫ່ງ. ພິເສດ, ມີແຫຼ່ງທ່ອງທ່ຽວຖືກຮັບຮອງເປັນມໍລະດົກຂອງໂລກສອງແຫ່ງຄື ເມືອງຫຼວງພະບາງ ແລະ ວັດພູ ແຂວງຈຳປາສັກ. ພ້ອມດຽວກັນນີ້, ໃນປີ 2012 ມີນັກທ່ອງທ່ຽວຕ່າງປະເທດເຂົ້າມາທ່ຽວຫຼາຍກວ່າ 3.3 ລ້ານເທື່ອຄົນ, ສ້າງລາຍຮັບໄດ້ 513 ລ້ານກວ່າໂດລາ. ໃນປີ 2013 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບລາງວັນປະເທດທີ່ໜ້າທ່ຽວຊົມທີ່ສຸດໃນໂລກ ຈາກສະພາການທ່ອງທ່ຽວ ແລະ ການຄ້າສະຫະພາບເອີຣົບ. ພັກເຮົາໄດ້ຖືການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນບັນຫາສຳຄັນ. ຜ່ານມາ, ບັນດາຂະແໜງການ ນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ ໄດ້ເອົາໃຈໃສ່ການຫັນລົງສູ່ຮາກຖານ, ສຸມໃສ່ການສ້າງບ້ານ ແລະ ຈຸດສຸມພັດທະນາຕາມສີ່ເນື້ອໃນສີ່ຄາດໝາຍ. ໃນມໍ່ໆມານີ້ ໄດ້ປະຕິບັດໄປຄຽງຄູ່ກັບການເຮັດທົດລອງວຽກງານສາມສ້າງ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ຢູ່ 51 ເມືອງ, 109 ບ້ານເປົ້າໝາຍ, ໂດຍຖືເອົາການພັດທະນາເສດຖະກິດເປັນໃຈກາງ. ປັດຈຸບັນ ມີພະນັກງານລົງກໍ່ສ້າງພື້ນຖານການເມືອງປະຈຳຢູ່ບ້ານ ແລະ ກຸ່ມບ້ານ ຈຳນວນ 6,424 ຄົນ. ໃນນັ້ນ ພະນັກງານຂັ້ນສູນກາງ 307 ຄົນ, ແຂວງ 579 ຄົນ, ເມືອງ 5,438 ຄົນ ແລະ ນັກສຶກສາຈຳນວນໜຶ່ງ. ອີງຕາມການກວດກາປະເມີນຜົນປີ 2012 ການປະກອບສ່ວນເຂົ້າໃນຂະບວນການພັດທະນາຂອງປະຊາຊົນຫຼາຍຂຶ້ນເຖິງ 90.6 ສ່ວນຮ້ອຍ. ລະບົບການເມືອງຢູ່ຂັ້ນບ້ານ ແລະ ກຸ່ມບ້ານ ໄດ້ຮັບການປັບປຸງເຂັ້ມແຂງເທື່ອລະກ້າວ. ຕົກມາຮອດສົກປີ 2007 ຫາປີ 2008 ຫຼຸດລົງຍັງເຫຼືອ 27.6 ສ່ວນຮ້ອຍ. ໃນສົກປີ 2012 ຫາປີ 2013 ຍັງເຫຼືອ 20.5 ສ່ວນຮ້ອຍ. ສຳລັບອັດຕາຄອບຄົວທຸກຍາກໄດ້ຫຼຸດລົງຈາກ 22.2 ສ່ວນຮ້ອຍ ໃນສົກປີ 2007 ຫາປີ 2008 ຍັງເຫຼືອ 16 ສ່ວນຮ້ອຍ ໃນສົກປີ 2012 ຫາປີ 2013. ລະບົບການເມືອງປະຊາທິປະໄຕປະຊາຊົນໄດ້ຮັບການປັບປຸງບູລະນະໃຫ້ມີຄວາມໜັກແໜ້ນ, ຍ້ອນໄດ້ດຳເນີນມາດຕະການຍຸດທະສາດຫັນລົງຮາກຖານການເມືອງຕິດພັນກັບການສ້າງບ້ານ ແລະ ກຸ່ມບ້ານພັດທະນາ. ເຮັດໃຫ້ບັນດາອົງປະກອບຂອງລະບົບການເມືອງປະຊາທິປະໄຕປະຊາຊົນ ໄດ້ຮັບການບູລະນະຕາມທິດສ້າງລັດແຫ່ງກົດໝາຍ ແລະ ສາມາດປະຕິບັດພາລະບົດບາດຂອງຕົນໄດ້ຢ່າງມີຄວາມສັກສິດຍິ່ງຂຶ້ນ. ສະພາແຫ່ງຊາດ ໄດ້ປະຕິບັດບົດບາດນິຕິບັນຍັດ ເປັນຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າຢ່າງຕັ້ງໜ້າ ແລະ ແທດເຖິງກວ່າເກົ່າ, ໄດ້ຄົ້ນຄວ້າ ແລະ ຮັບຮອງເອົາບັນຫາສຳຄັນຕ່າງໆຂອງຊາດໃຫ້ແທດຕົວຈິງ ແລະ ມີຄຸນນະພາບສູງ, ຕິດຕາມກວດກາການປະຕິບັດໜ້າທີ່ຂອງອົງການບໍລິຫານ ແລະ ຕຸລາການຢ່າງຮອບຄອບ ແລະ ເລິກເຊິ່ງ, ໄດ້ເຄື່ອນໄຫວວຽກງານຕ່າງປະເທດຢ່າງຫ້າວຫັນ ແລະ ມີປະສິດທິຜົນ, ປະກອບສ່ວນເຂົ້າໃນການເຊີດຊູບົດບາດອິດທິພົນຂອງປະເທດເຮົາໃຫ້ສູງຂຶ້ນໃນເວທີສາກົນ. ສານປະຊາຊົນ ແລະ ອົງການໄອຍະການປະຊາຊົນ ໄດ້ຮັບການປັບປຸງຢ່າງຕັ້ງໜ້າທາງດ້ານກົງຈັກການຈັດຕັ້ງ, ບຸກຄະລາກອນ ແລະ ປະຕິບັດພາລະບົດບາດຂອງຕົນ, ຮັບປະກັນການດຳເນີນຄະດີໄດ້ຢ່າງວ່ອງໄວ, ແທດຕົວຈິງ, ມີຄວາມຍຸຕິທຳ ແລະ ສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍດີຂຶ້ນ. ກ່ຽວກັບອົງການຈັດຕັ້ງມະຫາຊົນຂອງພັກ, ພັກເຮົາເວລາໃດກໍໃຫ້ຄວາມສຳຄັນ ແລະ ໄດ້ເອົາໃຈໃສ່ເສີມຂະຫຍາຍບົດບາດຂອງອົງການແນວລາວສ້າງຊາດ, ຄະນະຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງລາວ, ສະຫະພັນກຳມະບານລາວ ແລະ ສະຫະພັນນັກຮົບເກົ່າແຫ່ງຊາດລາວ. ຜ່ານການເຄື່ອນໄຫວອັນຕັ້ງໜ້າຂອງບັນດາອົງການຈັດຕັ້ງເຫຼົ່ານັ້ນ, ທັງຢູ່ສູນກາງ ແລະ ທ້ອງຖິ່ນ, ພາຍໃຕ້ການນຳພາຂອງຄະນະພັກແຕ່ລະຂັ້ນ, ໄດ້ເຮັດໃຫ້ຄວາມສາມັກຄີເປັນປຶກແຜ່ນຂອງທົ່ວປວງຊົນລາວມີຄວາມໜັກແໜ້ນ, ປຸກລະດົມໄດ້ກຳລັງແຮງຂອງປະຊາຊົນລາວບັນດາເຜົ່າຢ່າງເປັນຂະບວນກວ້າງຂວາງ. ພັກເຮົາໄດ້ຍຶດໝັ້ນແນວທາງການຕ່າງປະເທດ ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ. ຕັ້ງໜ້າເປັນເຈົ້າການສົ່ງເສີມການພົວພັນຮ່ວມມືກັບຕ່າງປະເທດແບບຫຼາຍທິດ, ຫຼາຍຝ່າຍ, ຫຼາຍລະດັບ ແລະ ຫຼາຍຮູບແບບ ບົນພື້ນຖານຫຼັກການເຄົາລົບເຊິ່ງກັນແລະກັນ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ. ປະເທດເຮົາໄດ້ປະສົບຜົນສຳເລັດອັນໃຫຍ່ຫຼວງຫຼາຍປະການໃນວຽກງານຕ່າງປະເທດ. ການພົວພັນຮ່ວມມືກັບຕ່າງປະເທດໄດ້ເພີ່ມຂຶ້ນ. ໃນນັ້ນມີການຮ່ວມມືໃນຂອບສອງຝ່າຍ, ເຊິ່ງກວມເອົາ 60 ສ່ວນຮ້ອຍຂອງການຮ່ວມມືກັບຕ່າງປະເທດທັງໝົດ. ການຮ່ວມມືໃນຂອບຫຼາຍຝ່າຍ, ການຮ່ວມມືໃນຂອບອາຊຽນ, ການຮ່ວມມືໃນຂົງເຂດລຸ່ມແມ່ນ້ຳຂອງ ແລະ ອື່ນໆ. ໄດ້ເຂົ້າຮ່ວມຫຼາຍອົງການຈັດຕັ້ງສາກົນ ແລະ ພາກພື້ນ ເຊັ່ນ ອົງການສະຫະປະຊາຊາດ, ສະມາຄົມບັນດາປະເທດອາຊີຕາເວັນອອກສຽງໃຕ້ ອາຊຽນ, ອົງການບໍ່ຮວມກຸ່ມ, ອົງການຈັດຕັ້ງປະເທດບໍ່ມີຊາຍແດນຕິດກັບທະເລ, ກຸ່ມປະເທດທີ່ໃຊ້ພາສາຝຣັ່ງ. ໄດ້ປະສົບຜົນສຳເລັດໃນການເປັນເຈົ້າພາບຈັດກອງປະຊຸມ, ງານມະຫະກຳຕ່າງໆລະດັບພາກພື້ນ ແລະ ສາກົນ ເຊັ່ນ ກອງປະຊຸມສຸດຍອດອາຊີຕາເວັນອອກສຽງໃຕ້ ອາຊຽນ ຄັ້ງທີ 10, ກອງປະຊຸມບັນດາປະເທດໃຊ້ພາສາຝຣັ່ງ. ອັນພົ້ນເດັ່ນແມ່ນການເປັນເຈົ້າພາບຈັດກອງປະຊຸມອາເຊັມ 7 ແລະ ອາເຊັມ 9 ແລະ ກອງປະຊຸມປິ່ນອ້ອມຕ່າງໆ ແລະ ຮອດປີ 2014 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສາຍພົວພັນການທູດກັບ 135 ປະເທດ. ພິເສດໃນທ້າຍປີ 2012 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນສະມາຊິກອົງການການຄ້າໂລກ. ເຊິ່ງທັງໝົດນັ້ນເປັນການເຊີດຊູບົດບາດອິດທິພົນຂອງປະເທດເຮົາຂຶ້ນໃນເວທີພາກພື້ນ ແລະ ສາກົນ, ສ້າງຄວາມເຊື່ອໝັ້ນຂອງຕ່າງປະເທດຕໍ່ປະເທດເຮົາ, ທັງເປັນກາລະໂອກາດໃໝ່ໃຫ້ປະເທດເຮົາກ້າວຂຶ້ນສູ່ເວທີໂລກ. ສະຫາຍ ແລະ ເພື່ອນມິດທີ່ຮັກແພງທັງຫຼາຍ, ພາຍໃຕ້ການນຳພາອັນຖືກຕ້ອງຂອງພັກ ທີ່ສາມາດເສີມຂະຫຍາຍກຳລັງແຮງສັງລວມ ແລະ ມູນເຊື້ອອັນດີງາມຂອງຊາດ, ສົມທົບກັບກຳລັງແຮງຂອງຍຸກສະໄໝ, ເຮັດໃຫ້ການຈັດຕັ້ງປະຕິບັດພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ ໄດ້ຮັບຜົນສຳເລັດທີ່ສຳຄັນໃນຫຼາຍໆດ້ານ, ໂດຍສະເພາະການຈັດຕັ້ງປະຕິບັດບັນດາມະຕິກອງປະຊຸມໃຫຍ່ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດແຕ່ລະຄັ້ງ ມີຜົນສຳເລັດອັນຈົບງາມ. ໃນນັ້ນແມ່ນຮັບປະກັນຄວາມມີສະຖຽນລະພາບ ທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດມີການຂະຫຍາຍຕົວດ້ວຍຈັງຫວະຄວາມໄວສູງຕໍ່ເນື່ອງ. ຍອດຜະລິດຕະພັນພາຍໃນມີການເພີ່ມຂຶ້ນຢ່າງບໍ່ຢຸດຢັ້ງ. ວັດທະນະທຳສັງຄົມໄດ້ຮັບການພັດທະນາ ແລະ ເສີມຂະຫຍາຍຢ່າງຕັ້ງໜ້າ. ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າໄດ້ຮັບການປົວແປງດີຂຶ້ນເປັນລຳດັບ. ປະຊາຊົນມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ບົດບາດອິດທິພົນຂອງ ສປປ ລາວ ຕໍ່ພາກພື້ນ ແລະ ສາກົນ ນັບມື້ນັບພົດເດັ່ນຂຶ້ນ. ທັງໝົດເຫຼົ່ານັ້ນໄດ້ສ້າງພື້ນຖານອັນໜັກແໜ້ນໃຫ້ແກ່ການສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ ກ້າວໄປສູ່ຈຸດໝາຍສັງຄົມນິຍົມທີ່ກຳນົດໄວ້. ໃນບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ເບີກບານມ່ວນຊື່ນກັບການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 60 ປີ, ພວກເຮົາມີຄວາມເອກອ້າງທະນົງໃຈຕໍ່ພັກເຮົາ, ເຊິ່ງເປັນພັກທີ່ກຳເນີດ ແລະ ເຕີບໃຫຍ່ຂຶ້ນໃນຂະບວນການຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າ, ເປັນພັກທີ່ໄດ້ສະໜິດຕິດພັນກັບປະຊາຊົນ, ຍາມໃດກໍຈົງຮັກພັກດີ, ຮັບໃຊ້ຜົນປະໂຫຍດຂອງປະເທດຊາດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. 60 ປີພາຍໃຕ້ຮົ່ມທຸງຂອງພັກ, ປະເທດຊາດອັນແສນຮັກຂອງພວກເຮົາໄດ້ກາຍເປັນປະເທດເອກະລາດ, ມີອຳນາດອະທິປະໄຕອັນຄົບຖ້ວນສົມບູນ. ປະຊາຊົນໄດ້ມີອິດສະຫຼະພາບ ແລະ ເປັນເຈົ້າປະເທດຊາດຢ່າງແທ້ຈິງ. ປະເທດຊາດຂອງພວກເຮົາສາມາດຍາດໄດ້ຜົນສຳເລັດອັນໃຫຍ່ຫຼວງຫຼາຍດ້ານ, ມີຄວາມໝາຍປະຫວັດສາດສຳຄັນຍິ່ງ. ແຕ່ກໍຕ້ອງຮັບຮູ້ຢ່າງຈະແຈ້ງວ່າ, ບົນເສັ້ນທາງກ້າວຂຶ້ນຈຸດໝາຍທີ່ກຳນົດໄວ້ນັ້ນ, ປະເທດຊາດຂອງພວກເຮົາຍັງຈະປະສົບກັບສິ່ງທ້າທາຍທົດສອບນານາປະການ. ສະນັ້ນຈຶ່ງຮຽກຮ້ອງໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຕ້ອງສືບຕໍ່ຍຶດໝັ້ນແນວທາງການປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ເພີ່ມທະວີກ້ອນກຳລັງມະຫາສາມັກຄີທົ່ວປວງຊົນ, ເສີມຂະຫຍາຍຈິດໃຈຮັກຊາດ, ຕິດພັນຮັກລະບອບໃໝ່, ເສີດຊູຈິດໃຈເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສືບຕໍ່ຊຸກຍູ້ການບຸກທະລຸທັງສີ່ດ້ານຢ່າງແຂງແຮງຕື່ມອີກ, ຍົກສູງປະສິດທິພາບຂອງການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ, ຕັ້ງໜ້າປະຕິບັດທິດນຳຍຸດທະສາດສາມສ້າງຢ່າງແຂງແຮງ, ກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມສີ່ເນື້ອໃນສີ່ຄາດໝາຍໃຫ້ປາກົດຜົນເປັນຈິງ. ຍົກສູງບົດບາດ ແລະ ຄວາມສາມາດນຳພາຂອງພັກ, ອອກແຮງຂຸດຄົ້ນຄວາມສາມາດບົ່ມຊ້ອນ ແລະ ທ່າແຮງຢູ່ພາຍໃນຢ່າງສຸດຂີດ, ສົມທົບກັບການເປີດກວ້າງການພົວພັນຮ່ວມມືກັບພາຍນອກ, ແນໃສ່ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ ກ້າວຂຶ້ນຕາມທິດຍືນຍົງ ສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ.